ຊວງການຕ່າງປະເທດໄດ້ຈັດກອງປະຊຸມຄະນະຊີ້ນຳລະດັບຊາດ ເພື່ອຈັດຕັ້ງປະຕິບັດແຜນດຳເນີນງານຂອງສະຫະປະຊາຊາດ ສຳລັບປະເທດດ້ອຍພັດທະນາ. ທັງໝົດນີ້ຕິດຕາມຊົມໄດ້ພ້ອມດ້ວຍຂ່າວອື່ນໆ. ລາຍລະອຽດ ທີມຂ່າວໂທລະພາບແຫ່ງຊາດລາວ ລາຍງານ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການນຳສະເໜີຂ່າວພາກຄ່ຳປະຈຳວັນ, ລາຍງານສົດຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳໃນມື້ນີ້ພົບກັບທ່ານຜູ້ຊົມ ວັນພະຫັດທີ 24 ເມສາ 2025 ກັບພວກເຮົາທັງສອງນຳສະເໜີຂ່າວ ຈິນດາ ສີພາລາ ພ້ອມດ້ວຍຂ້າພະເຈົ້າ ອາໂນມາ ລັດທິດາ. ທ່ານຜູ້ຊົມທີ່ເຄົາລົບ, ຂ່າວພາກຄ່ຳທຳອິດນີ້ໄປເລີ່ມທີ່ຂ່າວທ້ອງຖິ່ນ, ໄດ້ມີພິທີປະກາດການຈັດຕັ້ງຂອງສານປະຊາຊົນພາກໃຕ້ ແລະ ສານປະຊາຊົນແຂວງຈຳປາສັກ. ພິທີປະກາດການຈັດຕັ້ງຂອງສານປະຊາຊົນພາກໃຕ້ ແລະ ສານປະຊາຊົນແຂວງຈຳປາສັກ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 22 ເມສາ 2025 ນີ້ ຢູ່ທີ່ສານປະຊາຊົນພາກໃຕ້ ໂດຍການເປັນປະທານຂອງທ່ານ ບຸນຂວາງ ທີລະສັກ ຮອງປະທານສານປະຊາຊົນສູງສຸດ, ມີປະທານສານປະຊາຊົນພາກໃຕ້, ປະທານປະຊາຊົນແຂວງຈຳປາສັກ, ພະແນກການກົມກອງອ້ອມຂ້າງແຂວງ, ພະນັກງານລັດຖະກອນພາຍໃນສານປະຊາຊົນພາກໃຕ້, ສານປະຊາຊົນແຂວງຈຳປາສັກເຂົ້າຮ່ວມ. ໃນພິທີຄັ້ງນີ້, ທ່ານ ບຸນເຮັງ ມະນີວົງ ປະທານສານປະຊາຊົນພາກໃຕ້ ກໍໄດ້ລາຍງານການຈັດຕັ້ງປະຕິບັດວຽກງານຂອງສານປະຊາຊົນພາກໃຕ້ໂດຍຫຍໍ້, ເຊິ່ງໄດ້ຍົກໃຫ້ເຫັນຜົນງານການຈັດຕັ້ງປະຕິບັດວຽກງານວິຊາສະເພາະ ເຊັ່ນ ການດຳເນີນຄະດີໄດ້ເອົາໃຈໃສ່ປັບປຸງແບບແຜນການດຳເນີນຄະດີຢ່າງຕໍ່ເນື່ອງ ແລະ ແລກປ່ຽນຄຳຄິດຄຳເຫັນໃນກອງປະຊຸມວິຊາການ, ເຮັດໃຫ້ການພິຈາລະນາຄະດີມີຄວາມວ່ອງໄວ, ທັງຮັບປະກັນຄວາມຄົບຖ້ວນ, ຮອບດ້ານ ແລະ ພາວະວິໄສ. ນອກຈາກນີ້ຍັງໄດ້ເອົາໃຈໃສ່ໃນການວິນິດໄສຄະດີໃຫ້ມີຄວາມຈະແຈ້ງ, ໄດ້ເອົາໃຈໃສ່ກ່ຽວກັບກົນໄກການປະສານສົມທົບໃນການເກັບກຳຂໍ້ມູນບັນດາຄະດີທີ່ມີຄວາມຫຍຸ້ງຍາກສັບສົນ ຫຼື ບາງບັນຫາທີ່ບໍ່ທັນເອກະພາບທາງດ້ານກົດໝາຍກັບບັນດາພາກສ່ວນຂະແໜງການທີ່ກ່ຽວຂ້ອງ ເພື່ອໃຫ້ມີຄວາມກະຈ່າງແຈ້ງ ແລະ ຫາວິທີແກ້ໄຂໃຫ້ສອດຄ່ອງກັບເຫດການຕົວຈິງ ແລະ ຖືກກັບກົດໝາຍ. ຈາກນັ້ນກໍໄດ້ມີການຜ່ານຂໍ້ຕົກລົງຂອງປະທານສານປະຊາຊົນສູງສຸດ ວ່າດ້ວຍການອະນຸມັດຮັບອຸດໜູນບຳນານໃຫ້ພະນັກງານລັດຖະກອນຂອງສານປະຊາຊົນພາກໃຕ້ ຄື ປະທານສານປະຊາຊົນສູງສຸດຕົກລົງເຫັນດີໃຫ້ທ່ານ ບຸນເຮັງ ມະນີວົງ ປະທານສານປະຊາຊົນພາກໃຕ້ ຮັບອຸດໜູນບຳນານຕາມລະບຽບການ. ຈາກນັ້ນກໍໄດ້ຜ່ານມະຕິຕົກລົງຂອງຄະນະປະຈຳສະພາແຫ່ງຊາດ ວ່າດ້ວຍການແຕ່ງຕັ້ງຮອງປະທານສານປະຊາຊົນທ້ອງຖິ່ນ ຄື ຄະນະປະຈຳສະພາແຫ່ງຊາດເຫັນດີແຕ່ງຕັ້ງທ່ານ ກຽງສັກ ບຸນທາວົງ ຜູ້ພິພາກສາຊັ້ນ 4 ສານປະຊາຊົນພາກໃຕ້ ເປັນຮອງປະທານສານປະຊາຊົນພາກໃຕ້ ແລະ ເຫັນດີແຕ່ງຕັ້ງເປັນຜູ້ຮັກສາການປະທານສານປະຊາຊົນພາກໃຕ້ ຈົນກວ່າຈະມີການປ່ຽນແປງ. ເຫັນດີແຕ່ງຕັ້ງທ່ານ ພອນສະຫວັນ ໄພສາລີ ຜູ້ພິພາກສາຊັ້ນ 4 ສານປະຊາຊົນແຂວງຈຳປາສັກ ເປັນຮອງປະທານສານປະຊາຊົນແຂວງຈຳປາສັກ. ໃນໂອກາດນີ້ກໍໄດ້ມີການປະດັບທະນູບາ ແລະ ມອບມະຕິຕົກລົງຂອງຄະນະປະຈຳສະພາແຫ່ງຊາດໃຫ້ແກ່ຜູ້ຖືກແຕ່ງຕັ້ງ ໂດຍການໃຫ້ກຽດມອບຂອງທ່ານ ບຸນຂວາງ ທີລະສັກ ຮອງປະທານສານປະຊາຊົນສູງສຸດ. ພ້ອມນີ້ຍັງໄດ້ໃຫ້ຄຳໂອ້ລົມຕໍ່ພິທີສຳຄັນຫຼາຍບັນຫາທີ່ຄະນະນຳສານປະຊາຊົນ ແລະ ຂົງເຂດປົກປ້ອງປະຕິບັດກົດໝາຍຈະຕ້ອງໄດ້ເອົາໃຈໃສ່ນຳໄປປະຕິບັດຕື່ມອີກ. ໃນວັນທີ 10 ເມສາທີ່ຜ່ານມາ, ບໍລິສັດສິດທິໂລຈິສຕິກລາວຈຳກັດ ແລະ ບໍລິສັດ YCH ຮ່ວມລົງນາມໃນຂໍ້ຕົກລົງຮ່ວມມືຍຸດທະສາດສຳຄັນກ່ຽວກັບການຂົນສົ່ງຂ້າມແດນຂອງສິນຄ້າກະສິກຳ ລະຫວ່າງພາກພື້ນອາຊີຕາເວັນອອກສຽງໃຕ້ ແລະ ສາທາລະນະລັດປະຊາຊົນຈີນ. ໂດຍການລົງນາມຮ່ວມຂອງທ່ານນາງ ມະນີວອນ ສິດທິໄຊ ຮອງປະທານບໍລິສັດຂວັນໃຈການຄ້າຂາອອກຂາເຂົ້າຈຳກັດ ແລະ ທ່ານ ດຣ. ຢັບ ຄະວອງ ແວງ ຜູ້ອຳນວຍການຂອງຫວຽດນາມ ຊູເປີພອດ ແລະ ຫົວໜ້າຝ່າຍຍຸດທະສາດຄວາມຍືນຍົງ ແລະ ການສື່ສານຂອງກຸ່ມບໍລິສັດ YCH ຈຳກັດ ເຂົ້າຮ່ວມເປັນສັກຂີພະຍານຂອງທ່ານ ວຽງຄອນ ສິດທິໄຊ ຮອງປະທານບໍລິສັດສິດທິໂລຈິສຕິກລາວຈຳກັດ, ທ່ານ ສາຄອນ ພິລະງາມ ຜູ້ອຳນວຍການໃຫຍ່ບໍລິສັດທ່າບົກທ່ານາແລ້ງຈຳກັດຜູ້ດຽວ ພ້ອມດ້ວຍຜູ້ບໍລິຫານລະດັບສູງທີ່ກ່ຽວຂ້ອງຂອງສອງຝ່າຍເຂົ້າຮ່ວມ. ທ່ານ ສາຄອນ ພິລະງາມ ໄດ້ກ່າວວ່າ ການຮ່ວມມືສອງຝ່າຍຄັ້ງນີ້ຖືເປັນບາດກ້າວສຳຄັນໃນການເສີມສ້າງຄວາມເຊື່ອມໂຍງທາງດ້ານເສດຖະກິດໃນພາກພື້ນ, ທັງເປັນການວາງຮາກຖານລະບົບໂລຈິສຕິກທີ່ທັນສະໄໝ ແລະ ຍືນຍົງສຳລັບອະນາຄົດ ແລະ ເປັນຈຸດເລີ່ມຕົ້ນຂອງຄວາມຮ່ວມມືເຊີງຍຸດທະສາດທີ່ສຳຄັນໃນການຜັກດັນການເຊື່ອມໂຍງລະບົບໂສ້ໃນພາກພື້ນອາຊຽນ, ໂດຍເລີ່ມຕົ້ນຈາກການຂົນສົ່ງຜະລິດຕະພັນໝາກໄມ້ສົດຈາກປະເທດໄທໄປສູ່ສາທາລະນະລັດປະຊາຊົນຈີນ ຜ່ານປະເທດລາວຢ່າງມີປະສິດທິພາບ ແລະ ໃນອະນາຄົດສູນໂລຈິສຕິກແຫ່ງນີ້ມີບົດບາດສຳຄັນໃນຖານະປະຕູຫຼັກໃນການເຊື່ອມໂຍງລະຫວ່າງປະເທດຈີນ ແລະ ປະເທດຕ່າງໆໃນອາຊຽນ, ຮັບຮອງເຄືອຂ່າຍການຂົນສົ່ງ ທັງການຂົນສົ່ງທາງອາກາດ, ທາງເຮືອ, ທາງລົດ ແລະ ທາງລົດໄຟແບບຕໍ່ເນື່ອງ. ເນື່ອງຈາກສິນຄ້າກະເສດຈຳນວນຫຼາຍມີລັກສະນະທີ່ເນົ່າເສຍໄດ້ງ່າຍ, ການຮັກສາຄວາມສົດໃນຕະຫຼອດຂະບວນການຂົນສົ່ງຈຶ່ງມີຄວາມສຳຄັນເປັນຢ່າງຍິ່ງ. ດັ່ງນັ້ນ, ທາງກຸ່ມບໍລິສັດ YCS ຈະນຳໃຊ້ເຕັກໂນໂລຊີຕ່ອງໂສ້ຄວາມເຢັນຄວບຄຸມ ໂດຍລະບົບຕິດຕາມອຸນຫະພູມແບບເວລາຈິງ ແລະ ການຕິດຕາມສິນຄ້າແບບທັນສະໄໝ ເພື່ອຮັກສາຄຸນນະພາບຂອງສິນຄ້າ ແລະ ຫຼຸດຜ່ອນການເນົ່າເປື່ອຍໃຫ້ໄດ້ຫຼາຍທີ່ສຸດ. ການຮ່ວມມືກັບກຸ່ມບໍລິສັດ YCS ມີບົດບາດສຳຄັນໃນການສົ່ງເສີມການຂົນສົ່ງຂອງຜະລິດຕະພັນໝາກໄມ້ ແລະ ຜັກສົດລະຫວ່າງປະເທດໄທ, ລາວ, ຈີນ ແລະ ປະເທດອື່ນໆ ໃຫ້ເປັນໄປຢ່າງຄ່ອງແຄ້ວ. ການຮ່ວມມືຄັ້ງນີ້ຈະນຳມາເຊິ່ງຜົນປະໂຫຍດຫຼາຍຂຶ້ນໃຫ້ທັງຜູ້ຜະລິດ ແລະ ຜູ້ບໍລິໂພກໃນພາກພື້ນ, ດ້ວຍການສ້າງເຄືອຂ່າຍໂລຈິສຕິກທີ່ແຂງແຮງຂຶ້ນ, ຊ່ວຍຫຼຸດເວລາ ແລະ ຄ່າໃຊ້ຈ່າຍໃນການຂົນສົ່ງ, ທັງຈະຍົກລະດັບມາດຕະຖານໃໝ່ສຳລັບການຂົນສົ່ງຂ້າມແດນຂອງສິນຄ້າກະສິກຳສົດ ເພື່ອຕອບສະໜອງຄວາມຕ້ອງການທີ່ເພີ່ມຂຶ້ນໃນຕະຫຼາດອາຊຽນ ແລະ ຈີນ ແລະ ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນໃນການພັດທະນາຍົກລະດັບຄວາມເຊື່ອມໂຍງໃນພາກພື້ນ ແລະ ພ້ອມເປີດທາງໃຫ້ກັບຄວາມຮ່ວມມືເພີ່ມຕື່ມໃນອະນາຄົດ ທີ່ຈະພັດທະນາສົ່ງເສີມເສດຖະກິດຢ່າງເລິກເຊິ່ງ ແລະ ເປີດໂອກາດໃໝ່ໃຫ້ກັບການຄ້າຂ້າມແດນໃນກຸ່ມຜະລິດຕະພັນກະສິກຳ. ທ່ານນາງ ມະນີວອນ ສິດທິໄຊ ຮອງປະທານບໍລິສັດຂວັນໃຈການຄ້າຂາອອກຂາເຂົ້າຈຳກັດ ກ່າວວ່າ, ບໍລິສັດຂວັນໃຈການຄ້າຂາອອກຂາເຂົ້າຈຳກັດ ເປັນຜູ້ນຳດ້ານການຈຳໜ່າຍສິນຄ້າອຸປະໂພກແບບບໍ່ໄດ້ຜ່ານການຜະລິດຊັ້ນນຳ ທີ່ໃຫ້ບໍລິການຄົບວົງຈອນສຳລັບການຂະຫຍາຍຕະຫຼາດໃນ ສປປ ລາວ ແລະ ລະຫວ່າງປະເທດ. ດ້ວຍປະສົບການທາງທຸລະກິດຫຼາຍກວ່າ 20 ປີ, KCC ແມ່ນພາກສ່ວນຜູ້ຈັດຈຳໜ່າຍຜູ້ດຽວໃຫ້ກັບແບຣນລະດັບໂລກໃນໝວດໝູ່ຕ່າງໆ ເຊັ່ນ ຜະລິດຕະພັນດ້ານດູແລສ່ວນບຸກຄົນ, ສິນຄ້າເດັກນ້ອຍ, ຄວາມງາມ ແລະ ເຄື່ອງສຳອາງ, ອາຫານ ແລະ ສິນຄ້າແຊ່ເຢັນ. ນອກນັ້ນ, KCC ຍັງໄດ້ຂະຫຍາຍທຸລະກິດຢ່າງຕໍ່ເນື່ອງ ໂດຍຄວບຄຸມການຄ້າລະຫວ່າງປະເທດ, ສິນຄ້າກະສິກຳ ແລະ ໝາກໄມ້ສົດໃນ ສປປ ລາວ, ປະເທດໄທ, ຈີນ ແລະ ພູມິພາກອື່ນໆ. ໄດ້ມີກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຄັ້ງທີ 8 ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງມື້ນີ້ 24 ເມສາ 2025 ທີ່ສະໂມສອນໃຫຍ່ຂອງເມືອງ, ຕາມວິໄສທັດໃນການສ້າງເມືອງຫາດຊາຍຟອງໃຫ້ກາຍເປັນເມືອງໃຈກາງທາງດ້ານການເມືອງ, ເສດຖະກິດ, ວັດທະນະທຳສັງຄົມ, ປ້ອງກັນຄວາມສະຫງົບ, ເປັນເມືອງທຸລະກິດ ແລະ ການບໍລິການຫັນໄປສູ່ທັນສະໄໝເທື່ອລະກ້າວ. ກອງປະຊຸມໃຫຍ່ຄັ້ງນີ້ ພາຍໃຕ້ການເປັນປະທານຂອງສະຫາຍ ບຸນເພັງ ສິນະວົງພອນ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງ, ເຈົ້າເມືອງຫາດຊາຍຟອງ, ເປັນກຽດເຂົ້າຮ່ວມ, ມີສະຫາຍປະລິນຍາເອກ ສົງເລົ່າ ຢົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ມີການນຳຂອງນະຄອນຫຼວງວຽງຈັນ ແລະ ເມືອງອ້ອມຂ້າງ, ພ້ອມດ້ວຍຜູ້ແທນສົມບູນ 160 ກວ່າສະຫາຍ, ຍິງ 26 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກພາຍໃນເມືອງຈຳນວນ 2,000 ກວ່າສະຫາຍ. ສະຫາຍ ບຸນເພັງ ສິນະວົງພອນ ໄດ້ກ່າວວ່າ, ກອງປະຊຸມໃຫຍ່ນີ້ສຸດທີ່ມີຄວາມໝາຍສຳຄັນ ເພາະຈະໄດ້ຕົກລົງຮັບຮອງເອົາທິດທາງລວມ, ຄາດໝາຍສູ້ຊົນ ແລະ ວຽກງານຈຸດສຸມໃນ 5 ປີຕໍ່ໜ້າ, ເພື່ອນຳພາເມືອງຫາດຊາຍຟອງກ້າວຂຶ້ນສູ່ຈຸດໝາຍມັ່ງຄັ່ງເຂັ້ມແຂງໃນອະນາຄົດ, ນຳເອົາຄວາມຮັ່ງມີຜາສຸກມາສູ່ປະຊາຊົນ ແລະ ກອງປະຊຸມຈະໄດ້ຄົ້ນຄວ້າ ຮັບຮອງເອົາບົດລາຍງານການເມືອງຂອງອົງຄະນະພັກເມືອງ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ແຕ່ປີ 2025 ຫາ 2029. ພ້ອມກັນນັ້ນກໍຈະໄດ້ເລືອກຕັ້ງເອົາບຸກຄະລາກອນການນຳສູງສຸດຂັ້ນເມືອງ ເພື່ອສືບຕໍ່ນຳພາຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດໃຫ້ກ້າວຂຶ້ນຢ່າງຕໍ່ເນື່ອງໜັກແໜ້ນໄປສູ່ຈຸດໝາຍທີ່ວາງໄວ້. ຕະຫຼອດໄລຍະ 5 ປີທີ່ຜ່ານມາ ແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກເມືອງ ຕິດພັນກັບມະຕິກອງປະຊຸມໃຫຍ່ຂອງອົງຄະນະພັກຂັ້ນເທິງຕ່າງໆ ໂດຍຜັນຂະຫຍາຍໃຫ້ສອດຄ່ອງເຂົ້າໃນເງື່ອນໄຂຕົວຈິງຂອງທ້ອງຖິ່ນຢ່າງປະດິດສ້າງ, ເອົາໃຈໃສ່ນຳພາ ແລະ ປົກປັກຮັກສາພັດທະນາເມືອງຢ່າງຕັ້ງໜ້າຮອບດ້ານ ດ້ວຍການເຊີດຊູຄວາມສາມັກຄີເປັນຈິດໜຶ່ງໃຈດຽວກັນ, ຍົກສູງນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ສິດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ນຳພາປັບປຸງບູລະນະລະບົບການເມືອງປະຊາທິປະໄຕປະຊາຊົນ ຢູ່ຮາກຖານໃຫ້ໜັກແໜ້ນເຂັ້ມແຂງ ດ້ວຍການສ້າງເສດຖະກິດ, ແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ນັບມື້ນັບດີຂຶ້ນເທື່ອລະກ້າວ. ເຊິ່ງເຮັດໃຫ້ເສດຖະກິດຂອງເມືອງບັນລຸຕາມຄາດໝາຍສະເລ່ຍ3%ຕໍ່ປີ, ລວມຍອດລາຍຮັບຂອງເມືອງສະເລ່ຍ 5 ປີ ມູນຄ່າ 4,370 ຕື້ກີບ ແລະ ລາຍຮັບສະເລ່ຍຕໍ່ຫົວຄົນປະຕິບັດໄດ້ 43 ລ້ານກີບຕໍ່ຄົນຕໍ່ປີ. ໃນ 5 ປີຜ່ານມາ ສາມາດເກັບລາຍຮັບໄດ້ເຖິງ 151 ຕື້ກວ່າກີບ ແລະ ໂຄງປະກອບຂອງເສດຖະກິດ ຂະແໜງກະສິກຳ ແລະ ປ່າໄມ້ ຂະຫຍາຍຕົວ 0.35%, ກວມເອົາ 27.34% ຂອງຂະແໜງອຸດສາຫະກຳ, ຂະຫຍາຍຕົວສະເລ່ຍ 1.03%, ກວມເອົາ 34.55% ແລະ ຂະແໜງການບໍລິການ ຂະຫຍາຍຕົວສະເລ່ຍ 1.1%, ກວມເອົາ 38.11%. ປັດຈຸບັນທົ່ວເມືອງມີຫົວໜ່ວຍອຸດສາຫະກຳ ແລະ ຫັດຖະກຳ 241 ຫົວໜ່ວຍ. ສຳລັບວຽກງານວັດທະນະທຳສັງຄົມ ໄດ້ສຸມໃສ່ປະຕິບັດຍຸດທະສາດການສຶກສາຕາມສາມຂໍ້ແຂ່ງຂັນ, ສາມລັກສະນະ ແລະ ຫ້າຫຼັກມູນການສຶກສາ, ໄດ້ເອົາໃຈໃສ່ປັບປຸງຄຸນນະພາບການສຶກສາຮອບດ້ານ. ເດັກໃນເກນອາຍຸໄດ້ເຂົ້າຮຽນຢ່າງທົ່ວເຖິງ ແລະ ເປັນປົກກະຕິ. ອັນພົ້ນເດັ່ນແມ່ນໄດ້ລະດົມທຶນມາປຸກສ້າງ, ສ້ອມແປງອາຄານຮຽນ, ໄດ້ເອົາໃຈໃສ່ປັບປຸງຄຸນນະພາບການບໍລິການຂອງໂຮງໝໍຊຸມຊົນ ແລະ ໂຮງໝໍນ້ອຍ ໃຫ້ມີຄວາມວ່ອງໄວ, ທັນສະໄໝ, ສຳເລັດການມອບໃບຢັ້ງຢືນຄອບຄົວວັດທະນະທຳໄດ້ຈຳນວນ 1,300 ກວ່າຄອບຄົວ, ມີຄອບຄົວພັດທະນາແລ້ວ 18,000 ກວ່າຄອບຄົວ. ຂົງເຂດອື່ນໆກໍໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ ແລະ ມີທ່າກ້າວຂະຫຍາຍຕົວຢ່າງຍືນຍົງ ຕາມວິໄສທັດ ສ້າງເມືອງຫາດຊາຍຟອງໃຫ້ກາຍເປັນເມືອງໃຈກາງທາງດ້ານການເມືອງ, ເສດຖະກິດ, ວັດທະນະທຳສັງຄົມ, ປ້ອງກັນຄວາມສະຫງົບ, ເປັນເມືອງທຸລະກິດ ແລະ ການບໍລິການຫັນໄປສູ່ທັນສະໄໝເທື່ອລະກ້າວ. ມາເບິ່ງພິທີເປີດສະຖາບັນການເງິນຈຸລະພາກທີ່ຮັບເງິນຝາກຊັບໝັ້ນຄົງຈຳກັດຢ່າງເປັນທາງການ, ໂດຍໄດ້ເປີດຂຶ້ນໃນຕອນເຊົ້າຂອງມື້ນີ້ 24 ເມສາ 2025 ທີ່ສຳນັກງານໃຫຍ່ບ້ານໜອງໜ່ຽງ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ໂດຍການເປັນກຽດເຂົ້າຮ່ວມຂອງທ່ານ ວິສອນ ໄຊສົງຄາມ ຫົວໜ້າກົມຄຸ້ມຄອງສະຖາບັນການເງິນທີ່ບໍ່ແມ່ນທະນາຄານ, ມີທ່ານ ຄຳສະຫວັນ ໂຄດໄຊ ຮອງເຈົ້າເມືອງໄຊເສດຖາ ແລະ ທ່ານ ສຸລະເດດ ປັນທຸລະອຳພອນ ຜູ້ອຳນວຍການໃຫຍ່ສະຖາບັນການເງິນຈຸລະພາກທີ່ຮັບເງິນຝາກຊັບໝັ້ນຄົງຈຳກັດ. ທ່ານ ສຸລະເດດ ປັນທຸລະອຳພອນ ໄດ້ກ່າວວ່າ, ສະຖາບັນການເງິນຈຸລະພາກທີ່ຮັບເງິນຝາກຊັບໝັ້ນຄົງຈຳກັດ ສ້າງຕັ້ງຂຶ້ນດ້ວຍທຶນຈົດທະບຽນ 30 ຕື້ກີບ, ຊຶ່ງເປັນສະຖາບັນການເງິນໜຶ່ງທີ່ຢູ່ພາຍໃຕ້ການຄຸ້ມຄອງຈາກທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ປະຕິບັດຕາມວິໄສທັດຂອງສະຖາບັນການເງິນຈຸລະພາກທີ່ໄດ້ວາງໄວ້ ຄື ມຸ່ງສູ່ການບໍລິການທີ່ເປັນເລີດທາງດ້ານການເງິນຈຸລະພາກ, ສະໜັບສະໜູນໃຫ້ລູກຄ້າເຕີບໃຫຍ່ທາງດ້ານການເງິນ ແລະ ຍົກລະດັບຄຸນນະພາບຊີວິດລູກຄ້າໃຫ້ດີຂຶ້ນຢ່າງຍືນຍົງ, ທົ່ວເຖິງໃນຂອບເຂດທົ່ວປະເທດ, ເຮັດໃຫ້ເປັນສະຖາບັນການເງິນຊັ້ນນຳໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສືບຕໍ່ຍົກລະດັບມາດຕະຖານການບໍລິການດ້ວຍເຕັກໂນໂລຊີທີ່ທັນສະໄໝຂອງຍຸກດິຈິຕອນ 4.0. ໃນນັ້ນຍັງພັດທະນາຜະລິດຕະພັນໃຫ້ທັນສະໄໝ, ເຂົ້າເຖິງງ່າຍ, ວ່ອງໄວກັບຄວາມຕ້ອງການຂອງລູກຄ້າຢ່າງສ້າງສັນ ແລະ ມີຄຸນຄ່າ, ສ້າງມູນຄ່າໃຫ້ແກ່ຜູ້ຖືຫຸ້ນ ດ້ວຍການສ້າງຄວາມສົມດຸນລະຫວ່າງຜູ້ຖືຫຸ້ນ, ພະນັກງານ, ລູກຄ້າ ແລະ ຄູ່ຮ່ວມທຸລະກິດຢ່າງຍຸຕິທຳ, ໂດຍຢູ່ພາຍໃຕ້ລະບຽບກົດໝາຍຂອງທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຂະແໜງການທີ່ກ່ຽວຂ້ອງວາງອອກຢ່າງເຂັ້ມງວດ. ສະຖາບັນການເງິນຈຸລະພາກດັ່ງກ່າວ ແມ່ນເຮັດສາມໜ້າທີ່ຕົ້ນຕໍ ຄື ເຮັດໜ້າທີ່ຮັບຝາກເງິນຈາກທົ່ວສັງຄົມ, ລວມທັງບຸກຄົນ ແລະ ນິຕິບຸກຄົນ, ເຊິ່ງມີປະເພດເງິນຝາກປະຢັດ, ຝາກມີກຳນົດ, ໄລຍະສັ້ນ, ໄລຍະກາງ ແລະ ໄລຍະຍາວ, ດ້ວຍອັດຕາດອກເບ້ຍສົມເຫດສົມຜົນຕາມກົນໄກຕະຫຼາດ, ໂດຍປະຕິບັດຕາມລະບຽບການທີ່ທາງການວາງອອກເປັນແຕ່ລະໄລຍະ, ເຮັດໜ້າທີ່ປ່ອຍເງິນກູ້ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງສັງຄົມທັງພາຍໃນ ແລະ ເຫັນໄດ້ຄວາມຈຳເປັນໃນການຊຸກຍູ້ສົ່ງເສີມທຸລະກິດຂະໜາດນ້ອຍ ແລະ ຂະໜາດກາງ ໃຫ້ມີບາດກ້າວຂະຫຍາຍຕົວຢ່າງຕໍ່ເນື່ອງໃນສະເພາະໜ້າ ແລະ ຍາວນານ, ໂດຍສະເພາະນັກທຸລະກິດໃນຂະແໜງການຄ້າ, ການບໍລິການ, ຂະແໜງອຸດສາຫະກຳ, ຫັດຖະກຳ, ຂະແໜງກະສິກຳ ແລະ ຂະແໜງການອື່ນໆ ທີ່ຕ້ອງການແຫຼ່ງທຶນເພື່ອດຳເນີນທຸລະກິດ ຫຼື ຂະຫຍາຍທຸລະກິດຕາມຄວາມຕ້ອງການຂອງຕົນ. ການປ່ອຍເງິນກູ້ຈະມີທັງໄລຍະສັ້ນ, ໄລຍະກາງ ແລະ ໄລຍະຍາວ, ໂດຍອີງຕາມປະເພດທຸລະກິດຂອງລູກຄ້າ, ດ້ວຍການບໍລິການທີ່ວ່ອງໄວ, ປອດໄພ, ມີຄວາມຊັດເຈນສູງ, ເຮັດໜ້າທີ່ເປັນສື່ກາງໃນການຊຳລະສະສາງ, ການໂອນເງິນລະຫວ່າງທະນາຄານທຸລະກິດພາຍໃນປະເທດດ້ວຍກັນຢ່າງສະດວກສະບາຍ ແລະ ມີຄວາມປອດໄພສູງ. ທ່ານຜູ້ຊົມທີ່ເຄົາລົບ, ການເດີນທາງຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຕັ້ງແຕ່ວັນທີ 24 ຫາ 25 ເມສາ 2025 ຂອງສະຫາຍ ເຫຼືອງເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ຖືເປັນເຫດການທີ່ສຳຄັນທາງການເມືອງຂອງສອງພັກສອງລັດ, ພ້ອມກັນຕີລາຄາສາຍພົວພັນການຮ່ວມມືໄລຍະທີ່ຜ່ານມາ ກໍຄືການແລກປ່ຽນບັນດາມາດຕະການຊຸກຍູ້ຄວາມສາມັກຄີແບບພິເສດລາວ-ຫວຽດນາມ. ຕິດຕາມໄດ້ຈາກລາຍງານ. ນີ້ແມ່ນພາບຂອງນາຍ ແລະ ພົນທະຫານກອງທັບປະຊາຊົນລາວ ກຳລັງເຂົ້າຮ່ວມພິທີຊ້ອມເດີນສວນສະໜາມ ສະເຫຼີມສະຫຼອງວັນປົດປ່ອຍພາກໃຕ້ ທ້ອນໂຮມປະເທດຫວຽດນາມເປັນເອກະພາບຄົບຮອບ 50 ປີ ທີ່ນະຄອນໂຮຈິມິງ. ກ່ອນໜ້ານີ້ 50 ປີ, ບັນພະບຸລຸດຂອງສອງຊາດໄດ້ຄຽງບ່າຄຽງໄຫຼ່ຕໍ່ສູ້ຍາດເອົາເອກະລາດ. ຈຸດສູງສຸດແມ່ນໄຊຊະນະໃນເດືອນທັນວາປີ 1975 ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ. ສອງຊາດລາວ-ຫວຽດນາມ ເວລາໃດກໍຄຽງບ່າຄຽງໄຫຼ່ ຮ່ວມສຸກຮ່ວມທຸກ ຮ່ວມຄຸ້ມຄອງສູ້ຮົບອັນດຽວກັນ ແລະ ຕໍ່ສູ້ຕີເອົາຊະນະກັບສັດຕູ ແລະ ຈັກກະພັດຜູ້ຮຸກຮານ ທັງແບບເກົ່າ ແລະ ແບບໃໝ່. ແລະ ພ້ອມນີ້ກໍສະແດງໃຫ້ເຫັນເຖິງການເຕີບໃຫຍ່ ຂະຫຍາຍຕົວ ແລະ ກຳລັງແຮງສູ້ຮົບ ນ້ຳໃຈສາກົນອັນຜ່ອງໃສຂອງສອງກອງທັບລາວ-ຫວຽດນາມ. ບົນຈິດໃຈເຂົ້າເມັດຮັກຜັກເສັ້ນແບ່ງໃນຊຸມປີຜ່ານມາ, ການນຳຂັ້ນສູງຂອງປະຊາຊົນສອງປະເທດໄດ້ເພີ່ມທະວີສາຍພົວພັນລາວ-ຫວຽດນາມໃຫ້ກາຍເປັນມໍລະດົກອັນລ້ຳຄ່າ, ເປັນສາຍພົວພັນສາກົນທີ່ຫາໄດ້ຍາກໃນທົ່ວໂລກ. ອາດຈະເວົ້າໄດ້ວ່າ ການພົວພັນຮ່ວມມືລະຫວ່າງສອງປະເທດ ຍາດໄດ້ຜົນງານໃນຫຼາຍດ້ານ, ປະກອບສ່ວນເຂົ້າໃນການພັດທະນາທີ່ຍືນຍົງຂອງສອງປະເທດ. ມາຮອດປັດຈຸບັນ, ຫວຽດນາມມີທຶນຈົດທະບຽນການລົງທຶນຢູ່ລາວ ບັນລຸໄດ້ຫຼາຍກວ່າ 5.6 ຕື້ໂດລາສະຫະລັດ. ຜົນສຳເລັດຂອງການຮ່ວມມືລະຫວ່າງສອງພັກສອງລັດ ບັນລຸໄດ້ໃນຫຼາຍຂົງເຂດ ທີ່ເປັນບາດກ້າວສຳຄັນໃນສາຍພົວພັນ ຕັ້ງແຕ່ວຽກງານການເມືອງ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ຈົນໄປເຖິງຂົງເຂດເສດຖະກິດ, ສັງຄົມ, ວັດທະນະທຳ, ການສຶກສາ. ພວກເຮົາບັນລຸໄດ້ຄວາມຄືບໜ້າທີ່ໜ້າເພິ່ງພໍໃຈ. ນີ້ແມ່ນພາບລວມແຫ່ງຄວາມມີຊີວິດຊີວາຂອງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ. ສະຫາຍປະທານປະເທດຫວຽດນາມ ເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ໃນທ່າມກາງບັນຍາກາດບຸນປີໃໝ່ລາວ ພ.ສ. 2568 ແລະ ເຊື່ອແນ່ວ່າ ການເດີນທາງມາຄັ້ງນີ້ ຖືເປັນການປະກອບສ່ວນທີ່ເປັນທ່າແຮງອັນໃໝ່ ໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່ລາວ-ຫວຽດນາມ ໃຫ້ກ້າວເຂົ້າສູ່ລວງເລິກ, ປາກົດຜົນເປັນຈິງ ແລະ ມີໝາກຜົນ, ນຳເອົາຄວາມຈະເລີນຮຸ່ງເຮືອງມາສູ່ປະຊາຊົນສອງຊາດ. ການຢ້ຽມຢາມຂອງສະຫາຍເຫຼືອງເກືອງ ກໍເປັນການປະຕິບັດຕາມການຕົກລົງຂອງໃນລະດັບສູງຂອງສອງພັກພວກເຮົານີ້ ເປັນການເພື່ອ ເປົ້າໝາຍແມ່ນກໍເພື່ອສືບຕໍ່ຮັດແໜ້ນການຮ່ວມມືສາຍພົວພັນພິເສດ, ການຮ່ວມມືຮອບດ້ານ, ຖືວ່າປະກອບສ່ວນໃນການເພີ່ມພູນຄູນສ້າງຄວາມມິດຕະພາບຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດຂອງເຮົາ. ເນື້ອໃນຂອງການເດີນທາງມາຢ້ຽມຢາມທາງລັດຖະກິດເປັນເວລາ 2 ວັນຂອງສະຫາຍ ເຫຼືອງເກືອງ ປະທານປະເທດຫວຽດນາມ ສືບຕໍ່ສະແດງໃຫ້ເຫັນເຖິງນ້ຳໃຈຂອງພັກ, ລັດຖະບານຫວຽດນາມ ຍາມໃດກໍໃຫ້ຄວາມສຳຄັນ ແລະ ຖືເອົາສາຍພົວພັນມິດຕະພາບອັນຍິ່ງໃຫຍ່ຫວຽດນາມ-ລາວ ແມ່ນບຸລິມະສິດອັນດັບຕົ້ນ, ເພີ່ມທະວີຄວາມໄວ້ເນື້ອເຊື່ອໃຈ, ຄວາມຜູກພັນລະຫວ່າງການນຳຂັ້ນສູງຂອງສອງປະເທດ, ກໍຄືການຊຸກຍູ້ສາຍພົວພັນຮ່ວມມືອັນດີລະຫວ່າງລັດຖະບານສອງປະເທດ ລາວ-ຫວຽດນາມ, ຫວຽດນາມ-ລາວ. ທ່ານຜູ້ຊົມທີ່ເຄົາລົບ, ໃນປີ 2024 ທີ່ຜ່ານມາ, ການຈັດຕັ້ງປະຕິບັດວຽກງານກາແດງແຫ່ງຊາດມີຜົນສຳເລັດຫຼາຍດ້ານເປັນທີ່ໜ້າເພິ່ງພໍໃຈ. ອົງການກາແດງແຫ່ງຊາດລາວ ໃນຖານະທີ່ເປັນການຈັດຕັ້ງທາງສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເຄື່ອນໄຫວວຽກງານມະນຸດສະທຳຢ່າງເປັນເອກະລາດ ຢູ່ພາຍໃຕ້ລັດຖະທຳມະນູນ, ກົດໝາຍ ແລະ ເຈັດຫຼັກການພື້ນຖານຂອງຂະບວນການກາແດງ ແລະ ຊີກວົງເດືອນແດງສາກົນ ໄດ້ຈັດຕັ້ງປະຕິບັດ 10 ແຜນງານຂອງວຽກງານກາແດງແຫ່ງຊາດ ມີຜົນສຳເລັດຢ່າງໜ້າເພິ່ງພໍໃຈ ຄື ການຊ່ວຍເຫຼືອບັນເທົາທຸກເບື້ອງຕົ້ນໃນ 1 ປີ ສາມາດຊ່ວຍເຫຼືອປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດຕ່າງໆ ໄດ້ທັງໝົດ 17 ແຂວງ ແລະ ໜຶ່ງນະຄອນຫຼວງວຽງຈັນ ໃນຈຳນວນ 18,000 ກວ່າຄອບຄົວ, ມີ 86 ໂຮງຮຽນ, 100,000 ກວ່າຄົນ, ຍິງ 55,000 ກວ່າຄົນ, ລວມມູນຄ່າ 32 ຕື້ 800 ລ້ານກວ່າກີບ. ສະເພາະວຽກງານປຸກລະດົມບໍລິຈາກເລືອດ ແລະ ຕອບສະໜອງເລືອດທີ່ປອດໄພ ທີ່ອົງການກາແດງແຫ່ງຊາດລາວຮັບຜິດຊອບນີ້ ໃນປີ 2024 ພວກເຮົາທົ່ວປະເທດໄດ້ມີການປຸກລະດົມບໍລິຈາກເລືອດໄດ້ຢູ່ 71,290 ຖົງ, ເຊິ່ງວ່າຕາມແຜນການແລ້ວແມ່ນຕ້ອງໄດ້ບັນລຸ 78,000 ຖົງ, ແຕ່ວ່າພວກເຮົາບໍ່ສາມາດບັນລຸຕາມແຜນການ, ໝາຍຄວາມວ່າປະຕິບັດໄດ້ 92% ຂອງແຜນການ, ເຊິ່ງເຫັນວ່າຍັງຫຼຸດສຳລັບຕົວເລກສູ້ຊົນຫັ້ນຢູ່. ແຕ່ເຖິງຢ່າງໃດກໍຕາມ, ກໍຈະມີຫຼາຍສາເຫດທີ່ວ່າເຮັດໃຫ້ບໍ່ສາມາດບັນລຸຕາມແຜນການດັ່ງກ່າວຫັ້ນໄດ້ເນາະ, ເປັນຕົ້ນແມ່ນເນາະ ສະພາບໄພພິບັດທາງທຳມະຊາດ, ການຄວາມຫຍຸ້ງຍາກທາງດ້ານເສດຖະກິດ ແລະ ກະອາດຈະມີການນັກຮຽນຕ່າງໆ, ນັກຮຽນນັກສຶກສາຕ່າງໆ ທີ່ບໍ່ທັນໄດ້ຮອດອາຍຸເທື່ອ, ໂດຍສະເພາະແມ່ນນັກຮຽນມັດທະຍົມຕອນປາຍ ແລະ ບັນຫາອື່ນໆ ທີ່ເຮັດໃຫ້ບໍ່ສາມາດບັນລຸຕາມຕົວເລກຄາດໝາຍສູ້ຊົນດັ່ງກ່າວ. ແຕ່ເຖິງຢ່າງໃດກໍຕາມ, ພວກເຮົາທາງສະຖາບັນເລືອດແຫ່ງຊາດຢູ່ຂັ້ນສູນກາງ ກໍຄືສູນເລືອດແຂວງໃນຂອບເຂດທົ່ວປະເທດ ໃນປີ 2025 ນີ້ ພວກເຮົາກໍຈັ່ງໄດ້ບຸກບືນສູ້ຊົນໃຫ້ໄດ້ຕາມແຜນການທີ່ທາງສະພາແຫ່ງຊາດຮັບຮອງ ຄືປີ 2025 ນີ້ ທົ່ວປະເທດຕ້ອງໃຫ້ບັນລຸ 80,400 ຖົງ, ເຊິ່ງວ່າພວກເຮົາກໍໄດ້ແບ່ງຕົວເລກຄາດໝາຍສູ້ຊົນດັ່ງກ່າວໃຫ້ແຕ່ລະແຂວງ, ແຂວງໃຫຍ່ກໍໄດ້ຕົວເລກຫຼາຍແດ່, ແຂວງນ້ອຍກໍໄດ້ຕົວເລກໜ້ອຍແດ່ ເພື່ອໄປຈັດຕັ້ງປະຕິບັດ. ເຊິ່ງວ່າຫວັງວ່າພວກເຮົາຈະໄດ້ສາມາດປຸກລະດົມທົ່ວມວນຊົນໃນການປະກອບສ່ວນບໍລິຈາກເລືອດ, ເພາະວ່າເລືອດເປັນສິ່ງທີ່ຈຳເປັນ ແລະ ມີຄວາມຈຳເປັນທີ່ຕ້ອງຕອບສະໜອງໃຫ້ແກ່ຄົນເຈັບໃນແຕ່ລະວັນ. ຖ້າຂາດເລືອດກໍແມ່ນຂາດຊີວິດ. ສະນັ້ນຈະເຊີນຊວນໃຫ້ບັນດາທ່ານສາມາດບໍລິຈາກເລືອດຢູ່ທາງສະຖາບັນເລືອດແຫ່ງຊາດພວກເຮົາຢູ່ນະຄອນຫຼວງວຽງຈັນ ກໍຄືສູນເລືອດແຂວງໃນທົ່ວປະເທດ. ຜູ້ທີ່ມີເງື່ອນໄຂກໍແມ່ນອາຍຸ 17 ປີຂຶ້ນໄປ, ນ້ຳໜັກ 45 ກິໂລ, ມີສະພາບແຂງແຮງ. ຜູ້ທີ່ບໍ່ມີເງື່ອນໄຂກໍຈຶ່ງເປັນຜູ້ປຸກລະດົມທີ່ດີ, ຜູ້ເຊີນຊວນທີ່ດີໃນການປຸກລະດົມໝູ່ຄູ່ ຫຼືວ່າຍາດຕິພີ່ນ້ອງມາບໍລິຈາກເລືອດ, ເພາະວ່າຍັງມີຫຼາຍໆຊີວິດ ແລະ ກະຍັງມີພະຍາດຫຼາຍໆພະຍາດທີ່ຕ້ອງການເລືອດເຂົ້າໃນການປິ່ນປົວ. ຖ້າບໍ່ມີເລືອດກໍບໍ່ສາມາດຊ່ວຍກອບກູ້ເອົາຊີວິດຂອງຄົນເຈັບດັ່ງນັ້ນ. ດຣ. ວຽງສະຫວັນ ກະເສີມສຸກ ຫົວໜ້າອົງການກາແດງແຂວງຫຼວງພະບາງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ວຽກງານການຈັດຫາ ແລະ ສະໜອງເລືອດທີ່ປອດໄພ ແລະ ວຽກງານອື່ນໆທີ່ປິ່ນອ້ອມຂອງອົງການກາແດງແຂວງຫຼວງພະບາງ ໄດ້ຮັບການຈັດຕັ້ງປະຕິບັດເປັນຢ່າງດີ, ສະແດງອອກໃນວຽກງານຈັດຫາເລືອດ ແລະ ສະໜອງເລືອດທີ່ປອດໄພ ນັບແຕ່ປີ 2023 ຄາດໝາຍແມ່ນ 5,200 ຖົງ, ປະຕິບັດໄດ້ 5,400 ກວ່າຖົງ ແລະ ໃນປີ 2024 ຄາດໝາຍ 5,300 ຖົງ, ປະຕິບັດໄດ້ 5,400 ກວ່າຖົງ, ລື່ນຄາດໝາຍທີ່ວາງໄວ້. ໂດຍຫັນເອົາວຽກງານເລືອດນີ້ເຂົ້າສູ່ລວງເລິກ, ໄດ້ມອບຕົວເລກຂອງເລືອດນີ້ໃຫ້ທຸກເມືອງ, ໃຫ້ທ່ານເຈົ້າເມືອງຮັບຊາບ, ໂດຍກຳນົດເອົາພື້ນຖານ 0.5% ຂອງພົນລະເມືອງຂອງແຕ່ລະເມືອງ. ປົກກະຕິແລ້ວພວກເຮົາຈະໄດ້ບັນລຸ 1.2% ທົ່ວແຂວງ, ແຕ່ວ່າເຫຼືອນັ້ນແມ່ນມອບໃຫ້ທາງແຂວງ, ເພາະວ່າບັນດາເມືອງນີ້ກໍຫ່າງໄກສອກຫຼີກ ແລະ ກໍຄວາມເຂົ້າໃຈກໍຊິໜ້ອຍ, ສະນັ້ນໄດ້ກຳນົດໃຫ້ 0.5% ເນາະ. ແລະ ຫຼັງຈາກນັ້ນກໍໄດ້ພະຍາຍາມນຳໃຊ້ງົບປະມານທີ່ມີນີ້ໃຫ້ມັນເປັນພາກ, ໂດຍສະເພາະການລົງຈັດຫາເລືອດນີ້ກໍບໍ່ເນັ້ນປານໃດ, ເນັ້ນການປຸກລະດົມ ແລ້ວກໍເອົາບຸກຄົນ, ເອົາລາຍຊື່, ເອົາຜູ້ທີ່ບໍລິຈາກຫັ້ນໃຫ້ເຂົ້າໃຈເປັນຈຳນວນຫຼາຍເນາະ, ໂດຍມອບໃຫ້ທາງກາແດງເມືອງ ແລະ ຊາວໜຸ່ມເມືອງ ເປັນຜູ້ໂຄສະນາຂົນຂວາຍລໍຖ້າ ແລ້ວກະເອົາລາຍຊື່ຜູ້ທີ່ບໍລິຈາກລໍຖ້າເນາະ. ອັນນັ້ນແມ່ນອັນພົ້ນເດັ່ນທີ່ພວກເຮົາໄດ້ເຮັດ, ເອົາຫັນເອົາສູ່ລວງເລິກ. ປີ 2025 ນີ້ແມ່ນ 5,500, ພວກເຮົາກໍປະຕິບັດໄດ້ 3 ເດືອນ ເຂົ້າເດືອນ 4 ນີ້ແມ່ນໄດ້ແລ້ວ 1,600 ປັດຈຸບັນນີ້ເນາະ. ທຸກປີມັນລອງຈາກສູນກາງເປັນກາແດງຫຼວງພະບາງໂລດ. ອັນນັ້ນແມ່ນວິທີການຂົນຂວາຍເນາະ, ຈັດຫາຄືແນວນັ້ນ. ສ່ວນວຽກງານອື່ນ ເປັນຕົ້ນວຽກກູ້ໄພສຸກເສີນ ກໍໄດ້ເຄື່ອນໄຫວຢ່າງເຕັມເມັດເຕັມໜ່ວຍ, ໂດຍສະເພາະຫວ່າງປູນປີໃໝ່ລາວຜ່ານມານີ້ ພວກເຮົາກໍໄດ້ປະຈຳການສະແຕນບາຍ ແລະ ແກ້ໄຂບັນຫາຊ່ວຍສັງຄົມ ແລະ ພື້ນຖານແທ້ໆແມ່ນສາມາດຮັບໃຊ້ປະຊາຊົນທຸກວຽກງານຂອງມະນຸດສະທຳນີ້. ຈາກນັ້ນຈັ່ງກະທົບຕອບຄືນສັງຄົມ, ຈັ່ງຊ່ວຍງົບປະມານ, ຊ່ວຍເງິນ, ຊ່ວຍຫຍັງຕ່າງໆ, ພວກເຮົາຈັ່ງໄດ້ເຄື່ອນໄຫວ. ໃນໄລຍະ 1 ປີທີ່ຜ່ານມາ, ອົງການກາແດງແຫ່ງຊາດລາວ ໄດ້ຕັ້ງໜ້າຈັດຕັ້ງປະຕິບັດແຜນພັດທະນາວຽກງານກາແດງ ດ້ວຍຄວາມເປັນເຈົ້າການ ແລະ ມີຄວາມຮັບຜິດຊອບສູງ, ມີຄວາມສາມັກຄີ, ມີຄວາມຫ້າວຫັນປະຕິບັດວຽກງານຢ່າງມີຄວາມຮັບຜິດຊອບສູງ. ໃນນັ້ນໄດ້ປຸກລະດົມຂົນຂວາຍເລືອດໃຫ້ພຽງພໍ, ທັງປອດໄພ ແລະ ຕອບສະໜອງຄວາມຕ້ອງການຂອງສັງຄົມ, ການຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດ, ຜູ້ທຸກຍາກຂາດເຂີນ, ປ່ຽວພອຍດ້ອຍໂອກາດໃນເຂດຫ່າງໄກສອກຫຼີກ, ການກູ້ໄພສຸກເສີນຕໍ່ຜູ້ປະສົບໄພ, ການຊ່ວຍເຫຼືອຄົນເຈັບອຸບັດຕິເຫດທາງທ້ອງຖະໜົນ, ວຽກງານນ້ຳ, ສຸຂາພິບານ, ໂພຊະນາການ, ການປະຖົມພະຍາບານ, ການຕອບໂຕ້ພະຍາດລະບາດ, ເຊິ່ງໄດ້ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດວຽກງານຢ່າງມີຜົນສຳເລັດ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ ວັອດແອັບ 021 218 585 ແລະ 020 554 67308, ເຟສບຸກ FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ທ່ານຜູ້ຊົມ, ຈາກນີ້ໄປຈະພັກກັນກ່ອນ, ຫຼັງເຄົາລົບທຸງຊາດ ກັບມາຕິດຕາມຮັບຊົມການນຳສະເໜີຂ່າວໄດ້ຕື່ມອີກ. ກິນເຂົ້າເດີເດັກໆ. ໂອ້ ພໍ່ແມ່ຄົວໄຂ່ເຮົາເດ. ປະຢັດ, ບໍ່ຈຳກັດ, ສະຖຽນ. ໄຟເບີບ້ານສຳລັບຄອບຄົວລາວໂທລະຄົມ. ໃຫ້ລູກມີດີໄດ້ອີກຫຼາຍ. ລູກຢາກເປັນນັກສຳຫຼວດ. ໂອ້ ລູກຢາກເປັນນັກຄິດ, ເປັນຮີໂຮ່ ຊ່ວຍເຫຼືອຄົນອື່ນ. ໃໝ່ ດູເມັກດູໂກລ ມາພ້ອມສານອາຫານດີໆອີກຫຼາຍຢ່າງ ໃຫ້ລູກມີດີໄດ້ອີກຫຼາຍ. ພົບກັບພິດສະໄໝ ແລະ ບຸນມີ. ບຸນມີເປັນລັດຖະກອນ ແລະ ພິດສະໄໝເປັນພະນັກງານໃນຮ້ານ. ຕາມກົດໝາຍແລ້ວ, ເຂົາເຈົ້າທັງສອງເປັນສະມາຊິກ ແລະ ໄດ້ຮັບການຄຸ້ມຄອງຈາກອົງການປະກັນສັງຄົມແຫ່ງຊາດ. ເຂົາເຈົ້າສາມາດໄປປິ່ນປົວທີ່ໂຮງໝໍຂອງລັດໃນຍາມເຈັບເປັນໂດຍບໍ່ເສຍເງິນ ເຊັ່ນ ບໍລິການກວດ ແລະ ປິ່ນປົວ, ເກີດລູກ, ຟື້ນຟູສຸຂະພາບ, ສຸຂະສຶກສາ ແລະ ສົ່ງເສີມສຸຂະພາບ. ຄູ່ສົມລົດ ແລະ ລູກຂອງຜູ້ປະກັນຕົນກໍໄດ້ຮັບອຸດໜູນເຊັ່ນດຽວກັນ. ຈະເກີດຫຍັງຂຶ້ນຖ້າການເຈັບເປັນ ຫຼື ອຸບັດຕິເຫດນັ້ນເຮັດໃຫ້ບໍ່ສາມາດໄປເຮັດວຽກໄດ້? ເຂົາເຈົ້າຈະໄດ້ຮັບອຸດໜູນປ່ວຍການຈາກອົງການປະກັນສັງຄົມແຫ່ງຊາດ. ເຂົາເຈົ້າຈະໄດ້ຮັບເງິນອຸດໜູນປ່ວຍການສູງສຸດ 12 ເດືອນ, 6 ເດືອນຕົ້ນເທົ່າກັບ 70% ແລະ 6 ເດືອນທ້າຍເທົ່າກັບ 60% ຂອງເງິນເດືອນປະກັນຕົນ. ແຕ່ຖ້າຍັງບໍ່ສາມາດກັບໄປເຮັດວຽກໄດ້, ຈະຖືກພິຈາລະນາຮັບອຸດໜູນເສຍກຳໄລ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ກັບມາຕິດຕາມຮັບຊົມການນຳສະເໜີຂ່າວຈາກຫ້ອງຂ່າວໂທລະພາບແຫ່ງຊາດລາວຕໍ່. ທ່ານຜູ້ຊົມທີ່ເຄົາລົບ, ໃນມື້ນີ້ 24 ເມສາ 2025 ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງ ໄດ້ເດີນທາງມາເຖິງສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ. ໃນຕອນບ່າຍຂອງວັນທີ 24 ເມສາ 2025 ສະຫາຍ ເຫຼືອງ ເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງ ໄດ້ເດີນທາງມາເຖິງສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ເພື່ອເດີນທາງເຄື່ອນໄຫວຢ້ຽມຢາມລັດຖະກິດ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແຕ່ວັນທີ 24 ຫາ 25 ເມສາ 2025. ພິທີຕ້ອນຮັບທີ່ສະໜາມບິນສາກົນວັດໄຕໄດ້ຈັດຂຶ້ນຢ່າງສົມກຽດ ໂດຍມີສະຫາຍນາງ ເຂັມມະນີ ພົນເສນາ ຫົວໜ້າຫ້ອງວ່າການສຳນັກງານປະທານປະເທດ ທັງເປັນລັດຖະມົນຕີກຽດຕິຍົດ ພ້ອມດ້ວຍຄະນະທັງຝ່າຍລາວ ແລະ ຫວຽດນາມ ໃຫ້ການຕ້ອນຮັບຢ່າງອົບອຸ່ນ. ການເດີນທາງເຄື່ອນໄຫວຢ້ຽມຢາມໃນຄັ້ງນີ້ ເປັນການຕອບສະໜອງຕາມການເຊື້ອເຊີນຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເປັນການເພີ່ມທະວີ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດລາວ ແລະ ຫວຽດນາມ ໃຫ້ແຕກດອກອອກຜົນຍິ່ງຂຶ້ນ. ໃນໂອກາດຂອງການເຄື່ອນໄຫວຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ສະຫາຍ ເຫຼືອງ ເກືອງ ແລະ ຄະນະຜູ້ແທນຂັ້ນສູງ ຈະພົບປະສອງຝ່າຍຢ່າງເປັນທາງການກັບສະຫາຍ ທອງລຸນ ສີສຸລິດ, ຈະພົບປະກັບສະຫາຍ ໄຊສົມພອນ ພົມວິຫານ ແລະ ສະຫາຍ ສອນໄຊ ສີພັນດອນ, ຈະເຂົ້າຮ່ວມພິທີພົບປະມິດຕະພາບລາວ-ຫວຽດນາມ, ຢ້ຽມຢາມອະດີດການນຳຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເຂົ້າວາງພວງມາລາທີ່ອະນຸສາວະລີນັກຮົບນິລະນາມ, ພ້ອມທັງຈະຢ້ຽມຊົມຫໍພິພິທະພັນໄກສອນ ພົມວິຫານ ແລະ ອະນຸສອນສະຖານປະທານສຸພານຸວົງອີກດ້ວຍ. ລາວ-ຫວຽດນາມ ສືບຕໍ່ຮັດແໜ້ນສາຍພົວພັນແບບພິເສດ. ໂດຍຕອບສະໜອງຕາມຄຳເຊີນຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຫາຍ ເຫຼືອງ ເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເດີນທາງຢ້ຽມຢາມລັດຖະກິດສາທາລະນະລັດປະຊາທິປະໄຕປະຊາຊົນລາວ ແຕ່ວັນທີ 24 ເຖິງ 25 ເມສາ 2025 ເພື່ອເພີ່ມທະວີ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງປະເທດລາວ ແລະ ຫວຽດນາມ. ພິທີຕ້ອນຮັບຢ່າງເປັນທາງການໄດ້ຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດ ທີ່ສຳນັກງານປະທານປະເທດ ໃນຕອນບ່າຍຂອງມື້ນີ້ 24 ເມສາ 2025 ໂດຍການເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫາຍ ເຫຼືອງ ເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງສອງປະເທດ. ຫຼັງຈາກນັ້ນ, ສອງປະທານປະເທດລາວ ແລະ ຫວຽດນາມ ໄດ້ນຳພາຄະນະດຳເນີນການພົບປະສອງຝ່າຍຢ່າງເປັນທາງການ. ໃນໂອກາດດັ່ງກ່າວ, ສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ສະແດງຄວາມຊົມເຊີຍຕໍ່ສະຫາຍ ເຫຼືອງ ເກືອງ ທີ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ພ້ອມທັງໄດ້ຕີລາຄາສູງຕໍ່ການເດີນທາງຢ້ຽມຢາມລັດຖະກິດທີ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ເຊິ່ງເປັນຄັ້ງທຳອິດໃນຖານະຕຳແໜ່ງທີ່ມີກຽດສູງສົ່ງນີ້, ທັງເປັນການປະກອບສ່ວນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ທີ່ດີຢູ່ແລ້ວ ໃຫ້ນັບມື້ເຂົ້າສູ່ລວງເລິກ ແລະ ແຕກດອກອອກຜົນຍິ່ງໆຂຶ້ນ. ພ້ອມນີ້ກໍໄດ້ຝາກຄວາມຢ້ຽມຢາມຖາມຂ່າວ ແລະ ຄຳອວຍພອນອັນປະເສີດໄປຍັງບັນດາການນຳພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງທຸກທົ່ວໜ້າ. ສອງສະຫາຍປະທານປະເທດລາວ ແລະ ຫວຽດນາມ ໄດ້ປຶກສາຫາລື ແລກປ່ຽນຄຳຄິດເຫັນຮ່ວມກັນຢ່າງກົງໄປກົງມາ ດ້ວຍບັນຍາກາດໄມຕີຈິດມິດຕະພາບທ່ານສະຫາຍອ້າຍນ້ອງ, ເຊິ່ງສອງຝ່າຍໄດ້ແຈ້ງໃຫ້ກັນຊາບກ່ຽວກັບສະພາບການພັດທະນາເສດຖະກິດສັງຄົມພາຍໃນປະເທດຂອງຕົນ ແລະ ໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດທີ່ສອງປະເທດຍາດມາໄດ້ໃນໄລຍະທີ່ຜ່ານມາ. ພ້ອມທັງໄດ້ຕີລາຄາຜົນການພົວພັນຮ່ວມມືທີ່ຜ່ານມາ ກໍຄືທິດທາງແຜນການຈຸດສຸມຂອງການຮ່ວມມືລະຫວ່າງສອງປະເທດໃນຕໍ່ໜ້າ. ສອງຝ່າຍໄດ້ມີຄວາມປີຕິຍິນດີທີ່ເຫັນວ່າການພົວພັນຮ່ວມມືຂອງສອງປະເທດໃນໄລຍະໜຶ່ງປີທີ່ຜ່ານມາ ແມ່ນສືບຕໍ່ມີການພັດທະນາຢ່າງບໍ່ຢຸດຢັ້ງໃນທຸກຂົງເຂດວຽກງານ ເປັນຕົ້ນການຮ່ວມມືທາງດ້ານການເມືອງ ສືບຕໍ່ມີຄວາມໄວ້ເນື້ອເຊື່ອໃຈໜັກແໜ້ນໝັ້ນທ່ຽງ ແລະ ນັບມື້ມີຄວາມໃກ້ຊິດສະໜິດສະໜົມ. ການນຳຂັ້ນສູງກໍຄືບັນດາກະຊວງ, ຂະແໜງການ ແລະ ທ້ອງຖິ່ນ ໄດ້ມີການພົບປະຢ້ຽມຢາມ ແລະ ໄປມາຫາສູ່ກັນຢ່າງເປັນປົກກະຕິ. ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການຕ່າງປະເທດ, ຮັກສາໄດ້ຄວາມສະຫງົບຕາມບໍລິເວນຊາຍແດນ, ສະກັດກັ້ນອາຊະຍາກຳຂ້າມຊາດ, ການຂົນສົ່ງຢາເສບຕິດ ແລະ ການມ້າງເພທຳລາຍຂອງອິດທິກຳລັງປໍລະປັກ, ພ້ອມທັງປະສານສົມທົບຢ່າງໃກ້ຊິດຢູ່ໃນເວທີສາກົນຕ່າງໆ. ດ້ານເສດຖະກິດການຄ້າ, ເຫັນວ່າມູນຄ່າການຄ້າສອງສົນເພີ່ມຂຶ້ນໃນແຕ່ລະປີ. ການລົງທຶນຂອງຫວຽດນາມກໍສືບຕໍ່ເປັນປະເທດອັນດັບຕົ້ນໆທີ່ເຂົ້າມາລົງທຶນຢູ່ລາວ. ການຮ່ວມມືດ້ານອື່ນໆ ເຊັ່ນ ເຕັກໂນໂລຊີ, ການສຶກສາ, ສາທາລະນະສຸກ, ຖະແຫຼງຂ່າວ, ວັດທະນະທຳ, ກິລາ, ທ່ອງທ່ຽວ, ອົງການຈັດຕັ້ງມະຫາຊົນ ແລະ ການໄປມາຫາສູ່ລະຫວ່າງປະຊາຊົນສອງປະເທດກໍໄດ້ຮັບການພັດທະນາຢ່າງຕໍ່ເນື່ອງ ແລະ ບັນດາໂຄງການຮ່ວມມືທີ່ເປັນຍຸດທະສາດລະຫວ່າງສອງປະເທດກໍສືບຕໍ່ມີຄວາມຄືບໜ້າ ແລະ ເປັນຮູບປະທຳ. ພ້ອມດຽວກັນນີ້, ສອງສະຫາຍປະທານປະເທດລາວ ແລະ ຫວຽດນາມ ໄດ້ເຫັນດີເປັນເອກະພາບຈະສືບຕໍ່ຊຸກຍູ້ຂະແໜງການທີ່ກ່ຽວຂ້ອງຂອງສອງຝ່າຍ ເປັນເຈົ້າການໃນການຈັດຕັ້ງປະຕິບັດຢ່າງມີປະສິດທິຜົນ ບັນດາຂໍ້ຕົກລົງຂອງການນຳຂັ້ນສູງສອງພັກສອງລັດ ກໍຄືບົດບັນທຶກການຮ່ວມມືຂອງບັນດາກະຊວງ, ຂະແໜງການຕ່າງໆ ທັງຢູ່ສູນກາງ ແລະ ທ້ອງຖິ່ນ, ໂດຍສະເພາະການເຊື່ອມຈອດພື້ນຖານດ້ານເສດຖະກິດຂອງສອງປະເທດ ໂດຍຜ່ານບັນດາໂຄງການຮ່ວມມືທີ່ເປັນຍຸດທະສາດທີ່ສຳຄັນ ເພື່ອເປັນພື້ນຖານອັນສຳຄັນໃຫ້ແກ່ການເຊື່ອມໂຍງພາກພື້ນ ແລະ ເປັນທ່າແຮງຂັບເຄື່ອນທາງດ້ານເສດຖະກິດຂອງລາວ ແລະ ຫວຽດນາມໃນອະນາຄົດ. ນອກຈາກນັ້ນ, ສອງຝ່າຍຍັງໄດ້ແລກປ່ຽນຄຳຄິດເຫັນຕໍ່ສະພາບການພາກພື້ນ ແລະ ສາກົນ ທີ່ສອງຝ່າຍມີຄວາມສົນໃຈຮ່ວມກັນ. ສະຫາຍເລຂາທິການໃຫຍ່ ປະທານປະເທດ ໄດ້ສະແດງຄວາມຂອບໃຈຕໍ່ພາກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ສະແດງຄວາມເສົ້າສະຫຼົດໃຈ ແລະ ແບ່ງເບົາຄວາມທຸກໂສກຕໍ່ການຈາກໄປຢ່າງບໍ່ມີວັນກັບຄືນຂອງສະຫາຍພົນເອກ ຄຳໄຕ ສີພັນດອນ ຜູ້ນຳປະຕິວັດຮຸ່ນກໍ່ຕັ້ງຂອງພັກປະຊາຊົນປະຕິວັດລາວ, ທັງເປັນອະດີດສະມາຊິກພັກຄອມມູນິດອິນໂດຈີນຄົນສຸດທ້າຍຂອງລາວ, ທັງເປັນສະຫາຍທີ່ໃກ້ຊິດຂອງພາກລັດ ແລະ ປະຊາຊົນຫວຽດນາມ, ໂດຍການປະກາດໄວ້ທຸກລະດັບຊາດເປັນເວລາ 2 ວັນ, ພ້ອມທັງໄດ້ສົ່ງການນຳຂັ້ນສູງສຸດມາຮ່ວມໄວ້ອາໄລ ແລະ ຮ່ວມພິທີຊາປະນະກິດລະດັບຊາດ, ເຊິ່ງສະແດງໃຫ້ເຫັນເຖິງສາຍພົວພັນແບບພິເສດທີ່ມີໜຶ່ງບໍ່ມີສອງໃນໂລກ ລະຫວ່າງສອງປະເທດລາວ ແລະ ຫວຽດນາມ. ພ້ອມນັ້ນກໍໄດ້ສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງຈິງໃຈມາຍັງພາກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການຊ່ວຍເຫຼືອອັນໃຫຍ່ຫຼວງ, ລ້ຳຄ່າ, ທັນການ ແລະ ມີປະສິດທິຜົນ ໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ ກໍຄືໃນໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ໃນຂະນະດຽວກັນ, ສະຫາຍປະທານປະເທດ ເລືອງເກືອງ ກໍໄດ້ສະແດງຄວາມຂອບໃຈຕໍ່ຄຳເວົ້າອັນຈົບງາມ ແລະ ການຕ້ອນຮັບອັນອົບອຸ່ນດ້ວຍໄມຕີຈິດມິດຕະພາບອັນສະໜິດສະໜົມໃນຄັ້ງນີ້, ພ້ອມທັງໄດ້ສະແດງຄຳໝາຍໝັ້ນວ່າ ຈະສືບຕໍ່ໃຫ້ການຮ່ວມມືຢ່າງໃກ້ຊິດ, ສະໜັບສະໜູນ ແລະ ຊ່ວຍເຫຼືອສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກໍຄືການຊຸກຍູ້ສົ່ງເສີມ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ. ພາຍຫຼັງສຳເລັດການພົບປະ, ສະຫາຍ ທອງລຸນ ສີສຸລິດ ແລະ ສະຫາຍ ເລືອງເກືອງ ໄດ້ເຂົ້າຮ່ວມເປັນສັກຂີພິຍານ ໃນພິທີລົງນາມເອກະສານຈຳນວນສາມສະບັບ ຄື ໜຶ່ງ ໜັງສືເຈດຈຳນົງວ່າດ້ວຍການຊ່ວຍເຫຼືອກໍ່ສ້າງສຳນັກງານກອງບັນຊາການທະຫານຊາຍແດນກອງທັບປະຊາຊົນລາວ ລະຫວ່າງກະຊວງປ້ອງກັນປະເທດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ. ສອງ ແຜນການຮ່ວມມືປະຈຳປີ 2025 ລະຫວ່າງກະຊວງຍຸຕິທຳແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກະຊວງຍຸຕິທຳແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ແລະ ສາມ ບົດບັນທຶກຊ່ວຍຈຳວ່າດ້ວຍການຮ່ວມມືລະຫວ່າງອຳນາດການປົກຄອງແຂວງອັດຕະປືແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຄະນະກຳມະການປະຊາຊົນແຂວງຈາລາຍແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄລຍະປີ 2025 ຫາ 2030. ພ້ອມກັນນີ້, ສອງສະຫາຍປະທານປະເທດລາວ ແລະ ຫວຽດນາມ ກໍໄດ້ເຂົ້າຮ່ວມເປັນສັກຂີພິຍານໃນພິທີມອບຮັບໃບອະນຸຍາດລົງທຶນສະບັບດັດແກ້ໃຫ້ແກ່ບໍລິສັດ ໄຟຟ້າເຊກະໝານ 3. ຈາກນັ້ນ, ສອງສະຫາຍປະທານປະເທດລາວ ແລະ ຫວຽດນາມ ກໍໄດ້ເຂົ້າຮ່ວມພິທີບາສີສູ່ຂວັນ ເນື່ອງໃນໂອກາດບຸນປີໃໝ່ລາວ ແລະ ເຂົ້າຮ່ວມງານລ້ຽງຕ້ອນຮັບ ເພື່ອເປັນກຽດໃຫ້ແກ່ສະຫາຍ ເລືອງ ເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ຄະນະ ເນື່ອງໃນໂອກາດຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້. ມາຕໍ່ທີ່ຂ່າວກອງປະຊຸມລັດຖະບານສະໄໝສາມັນປະຈຳເດືອນເມສາປີ 2025 ໄດ້ໄຂຂຶ້ນໃນຕອນເຊົ້າຂອງມື້ນີ້ 24 ເມສາ 2025 ທີ່ສຳນັກງານນາຍົກລັດຖະມົນຕີ ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ ແລະ ສະມາຊິກລັດຖະບານ, ຜູ້ຕາງໜ້າຈາກບັນດາກະຊວງ, ອົງການ ເຂົ້າຮ່ວມແບບເຊິ່ງໜ້າ ແລະ ຜູ້ຕາງໜ້າການນຳບັນດາແຂວງ ແລະ ນະຄອນຫຼວງວຽງຈັນ ເຂົ້າຮ່ວມຜ່ານລະບົບກອງປະຊຸມທາງໄກ ເພື່ອພ້ອມກັນຮັບຟັງລາຍງານສະພາບພົ້ນເດັ່ນປະຈຳເດືອນເມສາ ແລະ ທິດທາງແຜນການປະຈຳເດືອນພຶດສະພາ 2025. ກອງປະຊຸມຄັ້ງນີ້ຈະດຳເນີນເປັນເວລາ 2 ວັນ ຄື 24 ຫາ 25 ເມສາ 2025 ເພື່ອພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນ ຄື ສະພາບພົ້ນເດັ່ນປະຈຳເດືອນເມສາ ແລະ ທິດທາງແຜນການປະຈຳເດືອນພຶດສະພາ 2025 ຂອງລັດຖະບານ, ສະພາບການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568, ແຜນການຈັດຕັ້ງປະຕິບັດວຽກງານສາມສ້າງໃນໄລຍະປີ 2025 ຫາ 2030, ຮ່າງດຳລັດວ່າດ້ວຍກອງທຶນຜະລິດສິນຄ້າຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ຮ່າງກົດໝາຍວ່າດ້ວຍການປູກຝັງ, ຮ່າງແຜນງານແຫ່ງຊາດການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ, ຮ່າງວິໄສທັດຮອດປີ 2040 ແລະ ແຜນການຄຸ້ມຄອງນຳໃຊ້ທີ່ດິນບໍລິເວນນ້ຳ ປີ 2025 ຫາ 2030. ໃນໂອກາດກ່າວໄຂກອງປະຊຸມ, ທ່ານນາຍົກລັດຖະມົນຕີໄດ້ຍົກໃຫ້ເຫັນສະພາບການພາກພື້ນ ແລະ ສາກົນ ທີ່ຍັງສືບຕໍ່ເຄັ່ງຮ້ອນ, ຄາດເດົາໄດ້ຍາກ, ໂດຍສະເພາະບັນຫາການຂຶ້ນອັດຕາພາສີນຳເຂົ້າຂອງສະຫະລັດອາເມລິກາຕໍ່ປະເທດຕ່າງໆ, ເຮັດໃຫ້ເສດຖະກິດໂລກທີ່ມີຄວາມຫຍຸ້ງຍາກຢູ່ແລ້ວ ຍິ່ງມີຄວາມຜັນຜວນ, ສົ່ງຜົນກະທົບເປັນວົງກວ້າງຂຶ້ນຕື່ມ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຈະບໍ່ສາມາດຫຼີກລ່ຽງຜົນກະທົບດັ່ງກ່າວໄດ້, ຊຶ່ງລັດຖະບານກໍໄດ້ແຕ່ງຕັ້ງຄະນະສະເພາະກິດ ເພື່ອຄົ້ນຄວ້າບັນດາມາດຕະການຮັບມື, ວິທີການໃນການປ້ອງກັນ ແລະ ແກ້ໄຂຜົນກະທົບດັ່ງກ່າວແຕ່ຫົວທີ, ແກ້ໄຂບັນຫາຜົນກະທົບທີ່ເກີດຂຶ້ນມາແລ້ວ ເພື່ອບໍ່ໃຫ້ກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານລັດຖະກອນ ແລະ ການພັດທະນາເສດຖະກິດສັງຄົມຂອງປະເທດເຮົາ. ນອກຈາກນີ້ຍັງມີບັນຫາໄພທຳມະຊາດ, ແຜ່ນດິນໄຫວຢູ່ປະເທດມຽນມາ, ໄຟໄໝ້ປ່າ, ພະຍາດລະບາດ ແລະ ອື່ນໆ ກໍຍັງຈະສືບຕໍ່ເປັນສິ່ງທ້າທາຍທີ່ຈະເປັນໄພຄຸກຄາມ ແລະ ສ້າງຜົນເສຍຫາຍຕໍ່ຊີວິດ ແລະ ຊັບສິນຂອງປະຊາຊົນຢູ່ຫຼາຍປະເທດ. ໃນໂອກາດດຽວກັນນີ້, ທ່ານປະທານກອງປະຊຸມຍັງໄດ້ຮຽກຮ້ອງໃຫ້ບັນດາທ່ານສະມາຊິກລັດຖະບານ ແລະ ຜູ້ຕາງໜ້າການນຳອົງການປົກຄອງທ້ອງຖິ່ນ ຈົ່ງພ້ອມກັນເອົາໃຈໃສ່ຄົ້ນຄວ້າ ແລະ ປະກອບຄຳເຫັນຢ່າງເລິກເຊິ່ງ, ແທດເໝາະກັບສະພາບຄວາມເປັນຈິງ, ດ້ວຍການສະເໜີທັດສະນະຢ່າງກົງໄປກົງມາ, ກະທັດຮັດ ແລະ ມີຈຸດສຸມ, ເພື່ອເຮັດໃຫ້ກອງປະຊຸມລັດຖະບານຄັ້ງນີ້ປະສົບຜົນສຳເລັດຕາມຈຸດປະສົງລະດັບຄາດໝາຍທີ່ກຳນົດໄວ້. ທ່ານຜູ້ຊົມທີ່ເຄົາລົບ, ໃນຕອນບ່າຍຂອງມື້ນີ້ 24 ເມສາ 2025 ທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ຣາບາບ ຟາຕິມາ ຮອງເລຂາທິການໃຫຍ່ອົງການສະຫະປະຊາຊາດ, ຜູ້ຕາງໜ້າລະດັບສູງອົງການສະຫະປະຊາຊາດ ສຳລັບປະເທດດ້ອຍພັດທະນາ, ປະເທດກຳລັງພັດທະນາທີ່ບໍ່ມີຊາຍແດນຕິດຈອດກັບທະເລ ແລະ ປະເທດເກາະດອນນ້ອຍກຳລັງພັດທະນາ ພ້ອມດ້ວຍຄະນະ ໄດ້ເດີນທາງເຄື່ອນໄຫວຢ້ຽມຢາມຢູ່ທີ່ປະເທດລາວ. ທ່ານນາຍົກລັດຖະມົນຕີໄດ້ຕີລາຄາສູງ ແລະ ສະແດງຄວາມຂອບໃຈຕໍ່ທ່ານຮອງເລຂາທິການໃຫຍ່ອົງການສະຫະປະຊາຊາດ ທີ່ສະຫຼະເວລາເດີນທາງມາເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ໂດຍສະເພາະກໍແມ່ນວຽກງານການກະກຽມອອກຈາກສະຖານະພາບປະເທດດ້ອຍພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ຊຶ່ງເປັນການສະແດງໃຫ້ເຫັນເຖິງຄຳໝາຍໝັ້ນຂອງອົງການສະຫະປະຊາຊາດໃນການສະໜັບສະໜູນ ແລະ ການກະກຽມຄວາມພ້ອມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການກະກຽມອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026. ທ່ານນາຍົກລັດຖະມົນຕີໄດ້ກ່າວຢ້ຳວ່າ, ເຖິງແມ່ນວ່າສາທາລະນະລັດປະຊາທິປະໄຕປະຊາຊົນລາວ ຈະສາມາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026 ຕາມແຜນການທີ່ວາງໄວ້ກໍຕາມ, ແຕ່ວຽກງານດັ່ງກ່າວກໍຍັງບໍ່ສິ້ນສຸດພຽງແຕ່ເທົ່ານັ້ນ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງເຂົ້າສູ່ໄລຍະຂ້າມຜ່ານໃນປີ 2026 ຫາ 2029 ແລະ ຫຼັງຈາກນັ້ນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຍັງມີຄວາມຕ້ອງການສະໜັບສະໜູນ ແລະ ຊ່ວຍເຫຼືອຈາກອົງການສະຫະປະຊາຊາດ, ອົງການຈັດຕັ້ງສາກົນ ແລະ ບັນດາຄູ່ຮ່ວມພັດທະນາຕ່າງໆ, ໂດຍສະເພາະແມ່ນການສືບຕໍ່ໃຫ້ການຊ່ວຍເຫຼືອໃນການຈັດຕັ້ງປະຕິບັດ ດຳເນີນໂຄງງານໂດຮາ ໃນໄລຍະປີ 2022 ຫາ 2031 ກໍຄືພາຍຫຼັງການອອກຈາກສະຖານະພາບປະເທດດ້ອຍພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານນາຍົກລັດຖະມົນຕີໄດ້ຕີລາຄາສູງຕໍ່ກັບບົດບາດ ແລະ ການສະໜັບສະໜູນຂອງອົງການສະຫະປະຊາຊາດຕໍ່ການພັດທະນາຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະທີ່ຜ່ານມາ ແລະ ສະເໜີໃຫ້ອົງການສະຫະປະຊາຊາດສືບຕໍ່ໃຫ້ການຮ່ວມມືຊ່ວຍເຫຼືອໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ຍຸດທະສາດການຂ້າມຜ່ານຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026 ແລະ ຫຼັງຈາກປີ 2026 ແນໃສ່ໃນການພັດທະນາປະເທດໃຫ້ມີຄວາມຄືບໜ້າໃນຈັງຫວະທີ່ດີ ເພື່ອຮັບປະກັນໃຫ້ຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງລົງລຽນ, ມີຄຸນນະພາບ ແລະ ຍືນຍົງ, ສາມາດເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນໄດ້. ພ້ອມດຽວກັນນີ້, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະສືບຕໍ່ສະໜັບສະໜູນການປະຕິຮູບລະບົບການພັດທະນາອົງການສະຫະປະຊາຊາດ ແລະ ສືບຕໍ່ຮັດແໜ້ນການປະສານງານສົມທົບກັນ ໂດຍຜ່ານຜູ້ປະສານງານອົງການສະຫະປະຊາຊາດ ເພື່ອເປັນການຍົກສູງປະສິດທິພາບ ແລະ ການປະຕິບັດວຽກງານຂອງອົງການເຄືອຂ່າຍອົງການສະຫະປະຊາຊາດຕ່າງໆ ບົນພື້ນຖານຂອບການຮ່ວມມືເພື່ອການພັດທະນາແບບຍືນຍົງ. ສ່ວນທ່ານຮອງເລຂາທິການໃຫຍ່ອົງການສະຫະປະຊາຊາດ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນສຳເລັດໄລຍະທີ່ຜ່ານມາຂອງລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ເອົາໃຈໃສ່ໃນການພັດທະນາເສດຖະກິດສັງຄົມ ແລະ ຊັບພະຍາກອນມະນຸດຂອງຕົນ ໃຫ້ມີຄວາມຈະເລີນກ້າວໜ້າ ແລະ ຍືນຍົງ ຈົນສາມາດຜ່ານບັນດາເງື່ອນໄຂ ແລະ ກ້າວສູ່ຂະບວນການກະກຽມການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026. ນອກຈາກນີ້, ທັງສອງຝ່າຍໄດ້ມີການປຶກສາຫາລືແລກປ່ຽນຫຼາຍບັນຫາທີ່ສຳຄັນ, ໂດຍສະເພາະກ່ຽວກັບຜົນສະທ້ອນ ແລະ ສິ່ງທ້າທາຍທີ່ອາດຈະເກີດຂຶ້ນ ພາຍຫຼັງທີ່ຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ. ການກະກຽມເຂົ້າຮ່ວມກອງປະຊຸມລະດັບສູງທີ່ສຳຄັນຕ່າງໆ ເຊັ່ນ ກອງປະຊຸມບັນດາປະເທດທີ່ບໍ່ມີຊາຍແດນຕິດຈອດກັບທະເລຄັ້ງທີ 3 ເຊິ່ງຈະຈັດຂຶ້ນໃນເດືອນສິງຫາ 2025 ທີ່ປະເທດຕວກເມນິສະຖານ. ກອງປະຊຸມສະມັດຊາໃຫຍ່ອົງການສະຫະປະຊາຊາດໃນຄັ້ງທີ 80 ທີ່ຈະຈັດຂຶ້ນໃນເດືອນກັນຍາ 2025 ທີ່ນິວຢອກ ສະຫະລັດອາເມລິກາ. ກອງປະຊຸມລະດັບສູງກ່ຽວກັບການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງຍືນຍົງ ທີ່ຈະໄດ້ຈັດຂຶ້ນທີ່ໂດຮາ ປະເທດກາຕາ ໃນທ້າຍປີ 2025 ເປັນຕົ້ນ. ສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດ ລາຊະສຸດາສະຫຍາມບໍລົມລາຊະກຸມາລີ ແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໄດ້ສຳເລັດການຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິທີສົ່ງໄດ້ຈັດຂຶ້ນທີ່ສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ໃນຕອນບ່າຍຂອງມື້ນີ້ 24 ເມສາ 2025. ໂດຍມີທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ທັງເປັນລັດຖະມົນຕີກຽດຕິຍົດ ພ້ອມດ້ວຍຄະນະຜູ້ແທນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ພາກສ່ວນທີ່ກ່ຽວຂ້ອງ. ໃນລະຫວ່າງການຢ້ຽມຢາມ, ສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດ ລາຊະສຸດາສະຫຍາມບໍລົມລາຊະກຸມາລີ ແຫ່ງລາຊະອານາຈັກໄທ ໄດ້ເຂົ້າຢ້ຽມຄຳນັບພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະທານໃນພິທີໄຂກອງປະຊຸມວິຊາການດ້ານການແພດ ແລະ ສາທາລະນະສຸກ ເພື່ອສະເຫຼີມສະຫຼອງຄົບຮອບ 25 ປີ ໂຄງການຝຶກອົບຮົມເຕັກໂນໂລຊີທາງດ້ານການແພດ ແລະ ສາທາລະນະສຸກ ສຳລັບບຸກຄະລາກອນການແພດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນອກນັ້ນ, ຍັງໄດ້ສະເດັດຢ້ຽມຢາມ ແລະ ເຂົ້າຮ່ວມພິທີເປີດການນຳໃຊ້ອາຄານຫຼັງໃໝ່ຂອງໂຮງຮຽນວັດທະນະທຳປ້ອງກັນຄວາມສະຫງົບຢູ່ແຂວງວຽງຈັນ ແລະ ສູນພັດທະນາບໍລິການດ້ານການກະເສດຫ້ວຍຊອນຫ້ວຍຊົວ ຢູ່ນະຄອນຫຼວງວຽງຈັນ, ເຊິ່ງເປັນການປະກອບສ່ວນເຂົ້າໃນການສືບຕໍ່ຮັດແໜ້ນ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືຖານບ້ານໃກ້ເຮືອນຄຽງທີ່ດີ ທີ່ມີມາແຕ່ດົນນານ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ໃຫ້ແໜ້ນແຟ້ນ ແລະ ຂະຫຍາຍຕົວຍິ່ງໆຂຶ້ນ. ໃນມື້ນີ້ 24 ເມສາ 2025 ຢູ່ນະຄອນຫຼວງວຽງຈັນ, ກະຊວງການຕ່າງປະເທດໄດ້ຈັດກອງປະຊຸມຄະນະຊີ້ນຳລະດັບຊາດ ເພື່ອຈັດຕັ້ງປະຕິບັດແຜນດຳເນີນງານຂອງອົງການສະຫະປະຊາຊາດສຳລັບປະເທດດ້ອຍພັດທະນາ ໂດຍພາຍໃຕ້ການເປັນປະທານຂອງທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ. ກອງປະຊຸມດັ່ງກ່າວມີຜູ້ເຂົ້າຮ່ວມຈາກຕາງໜ້າບັນດາກະຊວງ, ຂະແໜງການຂອງລັດ, ພ້ອມທັງຕາງໜ້າຈາກອົງການສະຫະປະຊາຊາດປະຈຳລາວ. ພິເສດໃນກອງປະຊຸມຄັ້ງນີ້ໄດ້ຮັບກຽດເຂົ້າຮ່ວມຈາກທ່ານນາງ ຣາບັບ ຟາຕິມາ ຮອງເລຂາທິການໃຫຍ່ອົງການສະຫະປະຊາຊາດຜູ້ຕາງໜ້າລະດັບສູງ ອົງການສະຫະປະຊາຊາດສຳລັບປະເທດດ້ອຍພັດທະນາ, ປະເທດກຳລັງພັດທະນາທີ່ບໍ່ມີຊາຍແດນຕິດຈອດກັບທະເລ ແລະ ປະເທດເກາະດອນນ້ອຍກຳລັງພັດທະນາ, ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງປະຕິບັດພາລະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຕາມການເຊື້ອເຊີນຂອງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ແມ່ນເພື່ອເປັນການປຶກສາຫາລືກ່ຽວກັບການກະກຽມອອກຈາກສະຖານະພາບປະເທດດ້ອຍພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງໃນທີ່ປະຊຸມໄດ້ຮັບຟັງການນຳສະເໜີກ່ຽວກັບບົດຄວາມຄືບໜ້າ ແລະ ຮ່າງບົດປະເມີນຄວາມພ້ອມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026. ພ້ອມດຽວກັນນີ້, ຜູ້ເຂົ້າຮ່ວມກໍໄດ້ສົນທະນາແລກປ່ຽນບົດຮຽນຕໍ່ກັບການນຳສະເໜີດັ່ງກ່າວ ແລະ ຮັບຟັງຄວາມຄິດເຫັນຈາກຮອງເລຂາທິການໃຫຍ່ອົງການສະຫະປະຊາຊາດ ກ່ຽວກັບການກະກຽມວຽກງານຕ່າງໆໃນການອອກຈາກສະຖານະພາບປະເທດດ້ອຍພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ສຳລັບການຈັດຕັ້ງປະຕິບັດແຜນດຳເນີນງານຂອງອົງການສະຫະປະຊາຊາດສຳລັບປະເທດດ້ອຍພັດທະນາ ໄດ້ເຊື່ອມສານເອົາເນື້ອໃນຈິດໃຈ ແລະ ບັນດາຄາດໝາຍແຜນດຳເນີນງານຂອງອົງການສະຫະປະຊາຊາດສຳລັບປະເທດດ້ອຍພັດທະນາ ເຂົ້າໃນແຜນພັດທະນາເສດຖະກິດສັງຄົມໃນແຕ່ລະໄລຍະ, ເປັນຕົ້ນແມ່ນແຜນດຳເນີນງານໂດຮາ ໄລຍະປີ 2022 ຫາ 2031 ແລະ ກໍໄດ້ແຕ່ງຕັ້ງຄະນະຊີ້ນຳລະດັບຊາດ ເພື່ອຈັດຕັ້ງປະຕິບັດແຜນດຳເນີນງານດັ່ງກ່າວ. ໃນການປະເມີນຂອງຄະນະກຳມະການເພື່ອນະໂຍບາຍການພັດທະນາຂອງອົງການສະຫະປະຊາຊາດແຕ່ປີ 2018 ສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດຜ່ານເກນມາດຕະຖານໃນການປະເມີນຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ ສອງໃນສາມເງື່ອນໄຂ, ເຊິ່ງເປັນເທື່ອທຳອິດ ແລະ ໃນປີ 2021 ສາມາດຜ່ານເກນເປັນຄັ້ງທີສອງ ແລະ ສາມາດບັນລຸທັງສາມເງື່ອນໄຂ. ໃນປີ 2024 ທີ່ຜ່ານມາ, ສາທາລະນະລັດປະຊາທິປະໄຕປະຊາຊົນລາວ ຍັງສາມາດສືບຕໍ່ຜ່ານເກນມາດຕະຖານເງື່ອນໄຂເປັນຄັ້ງທີສາມ ໂດຍສາມາດຜ່ານໄດ້ທັງສາມເງື່ອນໄຂ, ເຊິ່ງໝາຍຄວາມວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວ ຍັງຢູ່ໃນທ່ວງທ່າພັດທະນາ ໃນການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026 ເຊິ່ງມີເປົ້າໝາຍເພື່ອກະກຽມຄວາມພ້ອມທີ່ດີໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການອອກຈາກສະຖານະພາບປະເທດດ້ອຍພັດທະນາໃຫ້ໄດ້ຢ່າງລົງລຽນ, ມີຄຸນນະພາບ ແລະ ຍືນຍົງ ແລະ ບໍ່ຕົກກັບມາຢູ່ໃນສະຖານະພາບຄືເກົ່າອີກ. ພ້ອມດຽວກັນນີ້, ໃນປັດຈຸບັນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ກຳລັງຮ່າງບົດປະເມີນຄວາມພ້ອມໃນການອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026 ໂດຍການສະໜັບສະໜູນ ແລະ ຊ່ວຍເຫຼືອຈາກອົງການສະຫະປະຊາຊາດ ເພື່ອການປະເມີນຄວາມພ້ອມທີ່ຈະອອກຈາກສະຖານະພາບດັ່ງກ່າວ. ທັງນີ້ກໍເພື່ອເປັນການແນໃສ່ຮັບປະກັນຄວາມລົງລຽນ, ມີຄຸນນະພາບ ແລະ ຍືນຍົງ ແລະ ບໍ່ກັບຄືນສູ່ສະພາບເດີມ. ການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ ແມ່ນຄວາມໝາຍສູ້ຊົນໄລຍະຍາວຂອງພັກ ແລະ ລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໄດ້ສະແດງໃຫ້ເຫັນເຖິງຄວາມໝາຍໝັ້ນອັນໜັກແໜ້ນ ແລະ ຕັ້ງໜ້າຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການຈັດຕັ້ງປະຕິບັດ ແລະ ຜັນຂະຫຍາຍວາລະໃນການພັດທະນາສາກົນ. ຢ່າງໃດກໍຕາມ, ປະເທດລາວກໍຍັງມີຄວາມຕ້ອງການໃນການສະໜັບສະໜູນ ແລະ ຊ່ວຍເຫຼືອຈາກອົງການສະຫະປະຊາຊາດ, ອົງການຈັດຕັ້ງສາກົນ ແລະ ບັນດາຄູ່ຮ່ວມພັດທະນາຕ່າງໆ. ລັດຖະບານຮັບຮູ້ວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວ ຈະປະເຊີນໜ້າກັບສິ່ງທ້າທາຍ ພາຍຫຼັງຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນອະນາຄົດຢ່າງຫຼີກເວັ້ນບໍ່ໄດ້, ເປັນຕົ້ນແມ່ນການສູນເສຍບາງສິດທິພິເສດທາງດ້ານການຄ້າສຳລັບປະເທດດ້ອຍພັດທະນາ, ການເຂົ້າເຖິງທຶນຊ່ວຍເຫຼືອລ້າ ແລະ ເງິນກູ້ຢືມດອກເບ້ຍຕ່ຳ, ການຊ່ວຍເຫຼືອທາງດ້ານການພັດທະນາຂອງ ODA ທີ່ຫຼຸດລົງ ແລະ ການສະໜັບສະໜູນທຶນສຳລັບການເຂົ້າຮ່ວມກອງປະຊຸມສາກົນ. ພ້ອມກັນນັ້ນ, ອັດຕາເພດານໃນການຈ່າຍເງິນ ພ້ອມດຽວກັນນັ້ນ, ອັດຕາເພດານໃນການຈ່າຍເງິນພັນທະປະກອນສ່ວນ ໃຫ້ແກ່ອົງການສະຫະປະຊາຊາດ ແລະ ອົງການຈັດຕັ້ງສາກົນຕ່າງໆ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນພາຄີ ກໍຈະເພີ່ມຂຶ້ນໃນອະນາຄົດເຊັ່ນດຽວກັນ. ມາຕໍ່ທີ່ຂ່າວກອງປະຊຸມສຳມະນາລະດົມຄວາມຄິດເຫັນຕໍ່ຮ່າງລາຍງານການເມືອງຄັ້ງທີ 12 ຂອງພັກ ຂົງເຂດແນວລາວສ້າງຊາດ, ນັກຮົບເກົ່າ ແລະ ມະຫາຊົນຂອງພັກ. ອະນຸກຳມະການເນື້ອໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໄດ້ຈັດກອງປະຊຸມສຳມະນາລະດົມຄວາມຄິດເຫັນຕໍ່ຮ່າງລາຍງານການເມືອງຄັ້ງທີ 12 ຂອງພັກ ຂົງເຂດແນວລາວສ້າງຊາດ, ສະຫະພັນນັກຮົບເກົ່າ ແລະ ອົງການຈັດຕັ້ງມະຫາຊົນ, ເຊິ່ງຈັດຂຶ້ນທີ່ຫ້ອງວ່າການສູນກາງພັກ ພາຍໃຕ້ການເປັນປະທານຂອງສະຫາຍ ທອງສະລິດ ມັງໜໍ່ເມກ ເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ, ຮອງຫົວໜ້າຜູ້ປະຈຳການອະນຸກຳມະການເນື້ອໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ໂດຍມີບັນດາສະຫາຍຮອງເລຂາຄະນະພັກ, ຄະນະປະຈຳພັກ, ກຳມະການຄະນະພັກ, ຜູ້ຊົງຄຸນວຸດທິ, ນັກວິທະຍາສາດ ແລະ ພະນັກງານຫຼັກແຫຼ່ງໃນຂົງເຂດແນວລາວສ້າງຊາດ, ນັກຮົບເກົ່າ ແລະ ມະຫາຊົນຂອງພັກ ທັງໝົດຫ້າພາກສ່ວນເຂົ້າຮ່ວມ. ຈຸດປະສົງຂອງກອງປະຊຸມສຳມະນາຄັ້ງນີ້ ເພື່ອລະດົມຄວາມຄິດເຫັນຈາກພາກສ່ວນຕ່າງໆ ປະກອບສ່ວນເຂົ້າໃນການກຳນົດແນວທາງການເມືອງຂອງພັກ, ແນໃສ່ເຮັດໃຫ້ຮ່າງລາຍງານການເມືອງຄັ້ງທີ 12 ຂອງພັກ ມີເນື້ອໃນເລິກເຊິ່ງ, ຄົບຖ້ວນ, ຖືກຕ້ອງສອດຄ່ອງ ແລະ ແທດເໝາະກັບຕົວຈິງ, ທັງສ່ອງແສງໄດ້ສະຕິປັນຍາລວມໝູ່ ແລະ ເສີມຂະຫຍາຍປະຊາທິປະໄຕພາຍໃນພັກຢ່າງກວ້າງຂວາງ, ສ້າງຄວາມຮັບຮູ້ເຂົ້າໃຈ ແລະ ຄວາມເປັນເອກະພາບທາງດ້ານທັດສະນະແຕ່ຫົວທີ ຕໍ່ຮ່າງລາຍງານການເມືອງຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ຈາກນັ້ນ ຖືເປັນເນື້ອໃນພື້ນຖານເພື່ອໃຫ້ບັນດາອົງຄະນະພັກນຳໄປປັບປຸງການກະກຽມເນື້ອໃນລາຍງານການເມືອງຕໍ່ກອງປະຊຸມໃຫຍ່ຂອງຕົນ ໃຫ້ສອດຄ່ອງກົມກຽວໄປລວງດຽວກັນກັບຮ່າງລາຍງານການເມືອງຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ໂອກາດດຽວກັນນີ້, ຜູ້ເຂົ້າຮ່ວມກອງປະຊຸມໄດ້ຍົກສູງຄວາມຮັບຜິດຊອບການເມືອງ, ປະກອບຄຳຄິດເຫັນຕໍ່ເອກະສານດັ່ງກ່າວຢ່າງສ້າງສັນ, ກົງໄປກົງມາ, ມີປະຊາທິປະໄຕ ແລະ ມີການເບິ່ງບັນຫາ ກໍຄືຕີລາຄາບັນຫາຕ່າງໆຢ່າງຈະແຈ້ງຊັດເຈນ ແລະ ແທດເໝາະກັບຕົວຈິງ ກ່ຽວກັບການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກໃນ 5 ປີທີ່ຜ່ານມາ. ໂດຍລົງເລິກບັນຫາທີ່ພົ້ນເດັ່ນ, ບັນຫາທີ່ຕັ້ງຂຶ້ນ, ສາເຫດ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງ, ໜ້າທີ່, ແຜນນະໂຍບາຍໃໝ່ໃນຂົງເຂດແນວລາວສ້າງຊາດ, ນັກຮົບເກົ່າ ແລະ ວຽກງານມະຫາຊົນຂອງພັກໃນຊຸມປີຕໍ່ໜ້າ, ເຊິ່ງສາມາດລະດົມໄດ້ຄຳຄິດຄຳເຫັນຢ່າງຫຼາກຫຼາຍ, ອຸດົມສົມບູນ ທີ່ເປັນພື້ນຖານໃຫ້ອະນຸກຳມະການເນື້ອໃນ ນຳໄປຄົ້ນຄວ້າປັບປຸງຮ່າງລາຍງານການເມືອງໃນຂົງເຂດດັ່ງກ່າວ ໃຫ້ມີເນື້ອໃນຄົບຖ້ວນ, ຈະແຈ້ງ ແລະ ຮັດກຸມກວ່າເກົ່າ. ທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຮັບຊົມການນຳສະເໜີຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ ແລະ ປິດທ້າຍດ້ວຍພະຍາກອນອາກາດປະຈຳວັນ. ຫຼາຍປະເທດໃນອາຊີກຳລັງເລັງໃສ່ການສັ່ງຊື້ນ້ຳມັນ ແລະ ອາຍແກັສຈາກສະຫະລັດອາເມລິກາ. ປັດຈຸບັນມີຫຼາຍປະເທດໃນອາຊີກຳລັງເລັງໃສ່ການສັ່ງຊື້ນ້ຳມັນເຊື້ອໄຟ ແລະ ອາຍແກັສຈາກສະຫະລັດອາເມລິກາ, ເຊິ່ງນີ້ຖືກຖືວ່າເປັນຄວາມພະຍາຍາມໜຶ່ງ ເພື່ອເປັນການຫຼຸດຜ່ອນຄວາມສົມດຸນການຄ້າ ແລະ ຫຼຸດຜ່ອນຄວາມກົດດັນດ້ານພາສີອາກອນຂອງລັດຖະບານໂດນັລ ທຣຳ ວາງອອກ. ໃນນັ້ນ ອິນໂດເນເຊຍມີແຜນເພີ່ມການຊື້ນ້ຳມັນດິບ ແລະ ອາຍແກັສແປຮູບເປັນທາດແຫຼວຈາກສະຫະລັດອາເມລິກາ ດ້ວຍມູນຄ່າຫຼາຍກວ່າ 10 ຕື້ໂດລາສະຫະລັດ. ປາກິສຖານກໍກຳລັງພິຈາລະນານຳເຂົ້ານ້ຳມັນດິບຈາກສະຫະລັດອາເມລິກາເປັນຄັ້ງທຳອິດ ເພື່ອແນໃສ່ຫຼຸດຜ່ອນຄວາມສົມດຸນການຄ້າ. ໃນຂະນະດຽວກັນ, ອິນເດຍກໍກຳລັງພິຈາລະນາຍົກເວັ້ນພາສີນຳເຂົ້າອາຍແກັສແປຮູບເປັນທາດແຫຼວຈາກສະຫະລັດອາເມລິກາເຊັ່ນດຽວກັນ. ກຳປູເຈຍ ແລະ ລາຊະອານາຈັກໄທ ເພີ່ມທະວີການຮ່ວມມືດ້ານການປ້ອງກັນຊາດ. ໃນວັນທີ 23 ເມສານີ້, ທ່ານນາງ ແພທອງທານ ຊິນນະວັດ ນາຍົກລັດຖະມົນຕີລາຊະອານາຈັກໄທ ແລະ ທ່ານ ຮຸນ ມາແນັດ ນາຍົກລັດຖະມົນຕີກຳປູເຈຍ ໄດ້ບັນລຸຂໍ້ຕົກລົງສູງການຮ່ວມມືດ້ານການທະຫານຂອງທັງສອງປະເທດຂຶ້ນ. ພິເສດກໍແມ່ນບັນດາຫົວໜ່ວຍກອງທັບທີ່ປະຈຳການຢູ່ລຽບຕາມເສັ້ນຊາຍແດນລະຫວ່າງສອງປະເທດ, ເຊິ່ງຜູ້ນຳທັງສອງປະເທດນີ້ກໍໄດ້ໃຫ້ຄຳໝັ້ນສັນຍາວ່າ ຈະສະໜັບສະໜູນໃຫ້ກາຍເປັນເສັ້ນຊາຍແດນສັນຕິພາບ, ມີຄວາມໝັ້ນຄົງ ແລະ ສີວິໄລ, ພ້ອມທັງຊຸກຍູ້ແບ່ງປັນຂໍ້ມູນຄວາມສະຫງົບ ເພື່ອແນໃສ່ການຕ້ານບັນດາອາຊະຍາກຳຂ້າມຊາດ ເຊັ່ນ ການຄ້າມະນຸດ, ການຄ້າແບບຜິດກົດໝາຍ, ລັກໂລບສໍ້ໂກງເທັກໂນໂລຢີ ແລະ ການກະຈາຍຂໍ້ມູນຂ່າວສານທີ່ປອມແປງ. ໃນໂອກາດນີ້, ທ່ານນາຍົກລັດຖະມົນຕີໄທກໍໄດ້ເນັ້ນໜັກວ່າ ລັດຖະບານຂອງປະເທດໄທຈະຊຸກຍູ້ການຮ່ວມມືທາງດ້ານການທະຫານກັບກຳປູເຈຍໃຫ້ເລິກເຊິ່ງຂຶ້ນກວ່າເກົ່າໃນທຸກໆຂັ້ນ ເພື່ອຮັກສາຄວາມໝັ້ນຄົງຍາວນານຢູ່ຕາມເສັ້ນຊາຍແດນຕື່ມອີກ. ສາທາລະນະລັດເກົາຫຼີຈະກ້າວຂຶ້ນ